ເສົາວັນທີ 4 ຕຸລາ 2025 ທີ່ເມືອງອະນຸວົງ ແຂວງໄຊສົມບູນ. ເປັນອີກມື້ໜຶ່ງທີ່ບ່າວຕິງຈະໄດ້ຈາກແຂວງໄຊສົມບູນໄປອີກໄກແສນໄກເລີຍ ແລ້ວກໍບໍ່ຮູ້ວ່າຈະໄດ້ກັບມາອີກມື້ໃດ. ມື້ນີ້ເຮົາຊິເດີນທາງຈາກແຂວງໄຊສົມບູນໄປແຂວງສາລະວັນເນາະ, ເປັນອີກປະສົບການໜຶ່ງທີ່ຂ້ອຍຢາກເຮັດມາແຕ່ດົນແລ້ວເນາະ ແຕ່ບໍ່ມີໂອກາດຈັກເທື່ອເນາະ. ມື້ນີ້ເຮົາຈະໄດ້ອຳລາຈາກແຂວງໄຊສົມບູນ ກໍເລີຍຢາກລອງຂີ່ລົດຈັກເມືອເບິ່ງວ່າຄວາມຮູ້ສຶກຊິເປັນຈັ່ງໃດເນາະ. ມື້ນີ້ຮູ້ສຶກວ່າໄຊສົມບູນອາກາດແຈ່ມໃສຂະໜາດເລີຍເນາະ, ແລ້ວກະຄວາມຮູ້ສຶກຂອງຂ້ອຍຕອນນີ້ກະມີຄວາມແບບວິວໆແດ່ໜ້ອຍໜຶ່ງເນາະ, ມີຄວາມຄິດຮອດ ມີຄວາມແບບໂສກເສົ້າຢູ່ໃນໃຈໜ້ອຍໜຶ່ງເນາະ, ເພາະວ່າເຮົາກໍຢູ່ແຂວງໄຊສົມບູນນີ້ກະໄດ້ຫຼາຍປີແລ້ວ ປະມານ 8 ປີໄດ້ເນາະ, ອີກ 2 ປີກໍຈະໄດ້ທົດສະຕະວັດໜຶ່ງແລ້ວ. ແລ້ວກໍເຮົາກໍຊິເດີນທາງໄປເນາະ, ເຮົາອອກເດີນທາງຕັ້ງແຕ່ 6 ໂມງເຊົ້າເນາະ ເພື່ອເກັບພາບບັນຍາກາດໄປນຳ. ອັນນີ້ຄືບ້ານນ້ຳໂມ້ເນາະ, ບັນຍາກາດບ້ານນ້ຳໂມ້ຕອນເຊົ້າໆ. ຖືວ່າຊ່ວງນີ້ກະເປັນຊ່ວງທີ່ລະດູຝົນເນາະ, ຍັງມີຝົນຢູ່ ປາຍຝົນຕົ້ນໜາວ. ແລ້ວຫວ່າງອາທິດທີ່ແລ້ວນີ້ ຢູ່ແຂວງໄຊສົມບູນນີ້ກະຖືກພາຍຸເນາະ, ພາຍຸເຂົ້າ. ຕອນນີ້ເຮົາກໍມາແວ່ອ້າຍເພິ່ນເນາະ ຢູ່ບ້ານນ້ຳໂມ້, ລາວກໍບໍ່ເອົາເງິນຊ້ຳ ໃຫ້ຜູ້ເນາະ ຢູ່ບ້ານນ້ຳໂມ້. ຜູ້ໃດກາຍໄປກາຍມາກໍມາແວ່ຮ້ານເພິ່ນໄດ້ເດີ ຢູ່ນີ້ເລີຍ ຢູ່ທາງໂຄ້ງເລີຍ ຕາມປ້າຍເລີຍເນາະ. ໄປ ເຮົາກໍເດີນທາງຕໍ່ທຸກຄົນເດີ. ລະຫວ່າງການເດີນທາງເຮົາກໍຊິແວະຖ່າຍຮູບໄປນຳ ເກັບພາບບັນຍາກາດໄປນຳ ເພາະວ່າເປັນຄັ້ງສຸດທ້າຍແລ້ວທີ່ວ່າຂ້ອຍຈະໄດ້ຣີວິວແຂວງໄຊສົມບູນ. ແຕ່ນີ້ຕໍ່ໄປກະທຸກຄົນກະອາດຈະບໍ່ໄດ້ເຫັນບ່າວຕິງຣີວິວແຂວງໄຊສົມບູນອີກຕໍ່ໄປເດີ, ອາດຈະດົນໆອີກເທື່ອໜຶ່ງເນາະ, ກໍບໍ່ຮູ້ວ່າເຮົາຊິໄດ້ມີໂອກາດໄດ້ມາແຂວງໄຊສົມບູນຫຼືບໍ່ນະ. ກະຢາກເກັບພາບບັນຍາກາດໂຕນີ້ໄວ້ເປັນຄວາມຊົງຈຳເນາະ. ແທ້ຈິງແລ້ວບ່າວຕິງໄດ້ເຮັດເປັນ EP ກ່ອນໜ້ານີ້ແລ້ວເນາະ, ແລະ ສຳລັບຄລິບວິດີໂອນີ້ ເຮົາຈະລວບລວມຄລິບທັງໝົດມາໄວ້ໃນຄລິບດຽວ ແລ້ວກໍຈະມາເລົ່າຄວາມຮູ້ສຶກຈາກການເດີນທາງຕັ້ງແຕ່ໄຊສົມບູນມາຮອດແຂວງສາລະວັນນີ້ ບ່າວຕິງຮູ້ສຶກຈັ່ງໃດແດ່ເນາະ, ແລ້ວກໍພົບພໍ້ຫຍັງແດ່ລະຫວ່າງຂ້າງທາງເນາະ. ໃນລະຫວ່າງຂ້າງທາງຊ່ວງນີ້ກໍຈະເປ່ເພເນາະ, ເປ່ເພ ເສັ້ນທາງນີ້ກໍຖືວ່າ ລົດບັນທຸກຍັງທ່ຽວຫຼາຍຄືເກົ່າ ໄຊສົມບູນນີ້ ແລ້ວກະປີນີ້ຮູ້ສຶກວ່າເປັນປີທີ່ໜັກໜ່ວງອີ່ຫຼີ ທີ່ເຮັດໃຫ້ທາງເຂົ້າມາແຂວງໄຊສົມບູນນີ້ເປ່ເພ, ໂດຍສະເພາະແມ່ນຢູ່ນີ້ ບໍລິເວນບ້ານເມືອງຫຼົງນີ້ ໂອ້ ຕັ້ງແຕ່ຂ້ອຍຢູ່ໄຊສົມບູນມາ ຂ້ອຍບໍ່ຄິດວ່າຈຸດນີ້ມັນຊິມີໄພອຸທົກກະໄພຈາກທຳມະຊາດ. ຈຸດນີ້ບໍ່ເຄີຍມີໄພນ້ຳຖ້ວມຈັກເທື່ອ, ແຕ່ພໍມາປີນີ້ ນ້ຳປ່າໄຫຼຫຼາກໄຫຼລົງມາ. ແຕ່ກ່ອນບ່ອນນີ້ນະ ບໍລິເວນບ່ອນນີ້ເປັນສາຍນ້ຳໄຫຼ ສາຍນ້ຳສະອາດໃສງາມເນາະ, ແຕ່ປັດຈຸບັນນີ້ ຄືເຫັນເລີຍຕາມປ້າຍເນາະ ຕາມພາບ ຕົ້ນໄມ້ຂອນໄມ້ໄຫຼລົງມາເນາະ. ອັນນີ້ກໍສາວມົ້ງເພິ່ນຊິໄປດອງ ມີດອງຢູ່ບ້ານນີ້ເນາະ ນີ້ເນາະ. ເບິ່ງສາຍນ້ຳນີ້ ແຕ່ກ່ອນບ່ອນນີ້ເປັນສາຍນ້ຳເນາະ ແລະ ປັດຈຸບັນນີ້ເປັນແບບເປ່ເພໜັກໜ່ວງເນາະ. ນີ້ດິນໂຄລນ ດິນສະໄລ ຂີ່ມາແລ້ວຢ່າງໜຶ່ງກໍເຂົາຈະກັກ ອັນນ່າ ແປງທາງໄວ້ ເພາະວ່າພູ ກາຍຈາກບ້ານເມືອງຫຼົງມາ ມັນໂຍດລົງເບິດພູເລີຍ. ກໍໃຊ້ເວລາລໍຖ້າຢູ່ຈຸດນີ້ກໍເປັນຊົ່ວໂມງພຸ້ນໃດ໋ທຸກຄົນນີ້. ລົດມາຈອດຢູ່ນີ້ເບິດເລີຍ. ກໍ ໂອ້ ບ່າວຕິງກໍຊ້າເວລາໄປໜ້ອຍໜຶ່ງເນາະ, ຕອນນີ້ກໍປະມານ 10 ໂມງ 11 ໂມງພຸ້ນແຫຼະເນາະ. ລົດຕອນນີ້ຕິດຍາວເລີຍນະ, ຜູ້ໃດກາຍໄປກາຍມາຕອນນີ້ກໍຈອດກ່ອນ. ໂອ້ ໜັກໜ່ວງທຸກຄົນ ໃນປີນີ້ເປັນປີທີ່ຮ້າຍແຮງຫຼາຍ. ແລະ ມື້ນີ້ເຮົາກະຊິໄປແວ່ລອກຊານແດ່ເນາະ, ໄປແວ່ນ້ອງຊາຍສີມືຢ່າງ ຢູ່ບ້ານຄອນວັດ. ນີ້ສະພາບເສັ້ນທາງ ໂອ້ຍ ຈຸດທີ່ວ່າບໍ່ເຄີຍຖະຫຼົ່ມກະຖະຫຼົ່ມດຽວນີ້ເນາະ. ມັນບໍ່ຄິດຈັກໜ້ອຍວ່າແຖວນີ້ຊິມີແບບອຸທົກກະໄພແບບນີ້ນະ. ແຕ່ລະປີມັນກໍບໍ່ຄ່ອຍມີເນາະ. ຖືວ່າແປງທາງແບບສຸກເສີນເລີຍ, ບໍ່ມີກຳນົດເວລາເລີຍ ຕອນບ່າວຕິ່ງມານີ້ກໍໄດ້ ກໍເດີນທາງຍາວໄປເລີຍທຸກຄົນເດ້. ສະພາບຖະໜົນຫົນທາງກໍໄຊສົມບູນກໍຍັງບັນຍາກາດດີຄືເກົ່າ ອາກາດກໍໄດ້ເນາະ ຊົມໄປນຳ ເກັບພາບໄປນຳ ເພື່ອເປັນຄວາມຊົງຈຳຂອງບ່າວຕິ່ງ. ລະຫວ່າງຂ້າງທາງເຮົາກໍແວະຊົມທຳມະຊາດໄປນຳເນາະ. ອັນນີ້ກໍນ້ຳຕົກ ຍັງອີກ 76 ກິໂລແມັດກໍຮອດທ່າບົກທຸກຄົນເດ້ເນາະ. ເຮົາມາຮອດລ້ອງຊານ ຕອນນີ້ເຮົາຢູ່ລ້ອງຊານເນາະ ເຮົາມາຮອດນີ້ປະມານ 12 ໂມງທຸກຄົນເດ້ເນາະ. ກໍມາແວະນ້ອງຊາຍສີມື ມາແວະກິນເຂົ້ານຳເພິ່ນເນາະ. ທຳອິດວ່າຊິແວະກິນເຂົ້າທຳມະດາ ເພິ່ນກະເລີຍເອົາກຳລັງເສືອໂຄງມາໃຫ້ກິນ ເພິ່ນວ່າບໍ່ຮັກແພງແທ້ໆນີ້ ບໍ່ເອົາມາໃຫ້ກິນໄດ້ເນາະ. ຫຼັງຈາກນັ້ນກະເນາະ ຄົນລາວເຮົາໄປຫາມາຫາສູ່ກັນ ກະມີແຕ່ເຄື່ອງດື່ມ ແລະ ກິນເບຍເນາະ. ກິນເບຍເລັກນ້ອຍ ແລ້ວກຽມຊິອອກເດີນທາງ ເພິ່ນກໍເອົາໄກ່ໃຫ້ທຸກຄົນເດ້. ນ້ອງຊາຍກໍຢ້ານອ້າຍເດີນທາງໄກ ເພິ່ນກໍເອົາໄກ່ໃຫ້ເນາະ. ອອກມາບໍ່ພໍເທົ່າໃດທຸກຄົນເດ້ ຢູ່ລ້ອງຊານນີ້ ສະພາບທາງກໍຍາກໆແດ່ ອອກໄປບໍ່ພໍເທົ່າໃດ ລົດຮົ່ວເນາະ ກໍມາຕາບລົດ ຈອດຢາງລົດ ລົດຢຽບລວດເນາະ. ນີ້ ລວດແບບນ້ອຍໆນະ ແຖວນີ້ ໂອ້ ອັນຕະລາຍເດີ ແບບເຂົາວ່າມັນອອກມາແຕ່ຢາງລົດ 10 ລໍ້. ບ່າວຕິ່ງກໍໂຊກຮ້າຍໄປ ກໍປ່ຽນຢາງໄປທຸກຄົນເດີ ແລ້ວກໍເດີນທາງຕໍ່ຈາກລ້ອງຊານຫາທ່າບົກ 40 ກິໂລແມັດ ເປັນທາງແດງເຂົ້າໄປ ສະພາບໜັກພໍສົມຄວນ. ຈະຕາຫັກທຸກຄົນ ໂອ້ ໄກ່ຫຼຸດລົງຢາເລີຍ. ພັກກ່ອນພີ່ນ້ອງເອີຍ ຂີ່ລົດມາໄກລະ ຕອນນີ້ 2 ໂມງ ໂອ້ ຊ່າງຊິຮອດ ຢ້ານຊິໄດ້ນອນປາກຊັນຢູ່ມື້ນີ້. ຕອນນີ້ຂ້ອຍກໍຈອດແວະລົດເນາະ ຢູ່ເສັ້ນທາງແຖວປ່າສະຫງວນນີ້ເນາະ ເມື່ອຍແຮງທຸກຄົນເລີຍ ແວະໄປນຳເນາະ ເພາະວ່າເຮົາດື່ມສິ່ງມຶນເມົາແດ່ ແລ້ວກໍອອກມາຮອດທ່າບົກປະມານ 3 ໂມງທຸກຄົນ. ໂອ້ ຖືວ່າໃຊ້ເວລາດົນພໍສົມຄວນເນາະ. ຈຸດນີ້ຈະເປັນສາມແຍກ ເສັ້ນທາງເຂົ້າມາໄຊສົມບູນ ເປັນສາມແຍກ ທາງເລກທີ 13 ໃຕ້ເນາະ ລ້ຽວຂວາຂຶ້ນໄປນະຄອນຫຼວງວຽງຈັນ ລ້ຽວຊ້າຍລົງໄປແມ່ນລົງໄປຈຳປາສັກແຫຼະ. ເອົາ ມາຮອດນີ້ຮູ້ສຶກເລີຍວ່າ ໂອ້ ນີ້ຄືການເລີ່ມຕົ້ນຂອງການເດີນທາງເນາະ. ຂ້ອຍບໍ່ເຄີຍເອົາລົດຈັກຂີ່ມາແຖວບໍລິເວນນີ້ຈັກເທື່ອ ແບບວ່າຄວາມໝາຍວ່າຈະຂີ່ຍາວໄກຈົນຮອດສາລະວັນ. ຄວາມຮູ້ສຶກຕອນນີ້ຕື່ນເຕັ້ນແຮງທຸກຄົນເອີຍ ບອກບໍ່ຖືກເລີຍ ເປັນປະສົບການອີກຢ່າງໜຶ່ງ ທີ່ຂ້ອຍຢາກເຮັດມາດົນແລ້ວ ແຕ່ກໍບໍ່ມີໂອກາດ ກໍຖືວ່າມື້ນີ້ກໍໄດ້ທຳຕາມຄວາມຝັນແລ້ວ. ຕອນນີ້ກໍມາຮອດຕົວເມືອງປາກຊັນ ແຂວງບໍລິຄຳໄຊເນາະ ພໍດີ 4 ໂມງແລງ 4 ໂມງເກືອບເຂົ້າ 5 ໂມງແລ້ວເນາະ ຮອດເທດສະບານເມືອງ. ທຳອິດກໍວ່າຊິໄປນອນຢູ່ທ່າແຂກ ແຕ່ພໍເວລາເຮົາມາຮອດຈຸດນີ້ແລ້ວມັນຄ່ຳ ເຮົາກໍບໍ່ຢາກເດີນທາງໄກແດ່ ເຮົາກໍເລີຍມາແວະພັກຜ່ອນຢູ່ແຂວງບໍລິຄຳໄຊນີ້ກ່ອນຊະ ແລ້ວກໍຈັ່ງອອກເດີນທາງຕໍ່. ເພາະວ່າການເດີນທາງຄັ້ງນີ້ເຮົາກໍບໍ່ໄດ້ຢາກພ້າວເດີນທາງໄວຫຼາຍ ຢາກຄ່ອຍໆຊົມບັນຍາກາດໄປນຳເນາະ ເກັບພາບບັນຍາກາດໄປນຳ ເພາະວ່າແຕ່ລະເທື່ອເດີນທາງເມືອໃຕ້ກໍຂີ່ລົດເມ ແລະ ສ່ວນຫຼາຍເຮົາກໍບໍ່ຄ່ອຍເຫັນບັນຍາກາດ ເພາະວ່າເຮົາຂີ່ລົດກາງຄືນເນາະ. ສ່ວນຫຼາຍມາຮອດແຖວປາກຊັນນີ້ກໍມືດຄ່ຳ. ມື້ນີ້ເຮົາກໍໄດ້ເຫັນທຸກເມືອງເລີຍເນາະ ຕັ້ງແຕ່ການເດີນທາງຈາກທ່າບົກ ເຫັນບັນຍາກາດລະຫວ່າງຂ້າງທາງ ໂອ້ ຖືວ່າສວຍງາມເນາະ. ເສັ້ນທາງຈາກທ່າພະບາດນີ້ ແຖວນີ້ຖືວ່າດີອີ່ຫຼີ ທາງຍ່າງສະບາຍທຸກຄົນເອີຍ. ແລະ ຕອນນີ້ເຮົາກໍຊອກບ້ານພັກກ່ອນເນາະ ເຊິ່ງເຮົາຂີ່ລົດລຽບຕາມແຄມແມ່ນ້ຳຂອງພຸ້ນແຫຼະ. ພໍດີບັງເອີນຊ່ວງນີ້ເຂົາເຈົ້າໃກ້ຈະຮອດບຸນອອກພັນສາທຸກຄົນ ເຂົາເຈົ້າຈັດງານບຸນຊ່ວງເຮືອ ແຖວບໍລິເວນບ່ອນເຮົາພັກນີ້ແຫຼະເນາະ. ແລະ ເຮົາກໍມາພັກຢູ່ໂຮງແຮມແຫ່ງໜຶ່ງຢູ່ແຄມຂອງເນາະ ກໍເວລາ 5 ໂມງ 5 ໂມງເນາະ ກໍ ໂອ້ ເມື່ອຍລ້າທຸກຄົນເອີຍ. ເດີນທາງຈາກໄຊສົມບູນມາຫາປາກຊັນນີ້ກໍໃຊ້ເວລາເກືອບວ່າເບິດມື້ເນາະ. ກະ ໂອ້ຍ ຕອນນີ້ກະຫາພັກຜ່ອນກ່ອນ ເມື່ອຍ ງີບກ່ອນ ແລ້ວກະຢາກກິນເຂົ້າແດ່ ເພາະວ່າເຮົາກິນເຂົ້າທ່ຽງຢູ່ເຮືອນນ້ອງຊາຍເຮົາຫັ້ນ ຢູ່ບ້ານຄອນວັດ ເມືອງຫຼວງຊານຫັ້ນ ກະ 12 ໂມງເນາະ ແລ້ວມານີ້ກະຈົນຮອດ 5-6 ໂມງແລ້ວ ເຮົາກະຢາກກິນເຂົ້າທຸກຄົນ ກະເລີຍເອົາໄກ່ທີ່ວ່ານ້ອງຊາຍສີມືເອົາໃຫ້ນະ ເປັນໄກ່ໂຕທຸກຄົນ ເພິ່ນຕົ້ມ. ນ້ອງຊາຍສີມືນີ້ເປັນຄົນມົ້ງເນາະ ຄົນມົ້ງນີ້ເຂົາເຈົ້າຈະມັກຕົ້ມໄກ່. ໄກ່ນີ້ຖືວ່າເປັນສັນຍະລັກແບບວ່າເປັນສິ່ງມົງຄຸນເນາະ ຖ້າວ່າເອົາໃຫ້ກັນແລ້ວຖືວ່າຮັກແພງທີ່ສຸດແຫຼະ ຈັ່ງເອົາໃຫ້ກັນກິນນີ້ນະເນາະ. ເພາະວ່າເປັນງານປະເພນີຫຍັງຕ່າງໆນີ້ ຄົນມົ້ງເພິ່ນຈະມັກເອົາໂຕໄກ່ນະ ເປັນອາຫານໃນງານຈັດປະເພນີຫຍັງຕ່າງໆເນາະ ໃຫ້ເທິງໄກ່ ໃຫ້ເທິງເຂົ້າພ້ອມ. ເຂົ້ານີ້ກໍແມ່ນເດ້ທຸກຄົນ ໄກ່ຕົ້ມເປັນໂຕເລີຍເນາະ. ກະຂອບໃຈນ້ອງຊາຍເພິ່ນຫຼາຍໆເນາະ ມີໂອກາດອ້າຍຊິກັບມາຢາມອີກເທື່ອໜຶ່ງເນາະ ແຕ່ບໍ່ຮູ້ວ່າມື້ໃດລະ. ເອົາ ຫຼັງຈາກເຮົາກິນແລ້ວກະຊິອອກໄປເລາະຫຼິ້ນແຖວແຄມຂອງກ່ອນໜ້ອຍໜຶ່ງເນາະ. ອັນນີ້ກະຄືບັນຍາກາດແຄມຂອງ ແຄມຂອງປາກຊັນເນາະ ໃກ້ໆກັນກັບບ່ອນເຮົາພັກເລີຍ ກະເລີຍອອກມາແວະຫຼິ້ນຊົມບັນຍາກາດຕະຫຼາດກາງຄືນເນາະ. ປົກກະຕິແຖວນີ້ເຂົາເຈົ້າກະບໍ່ມີງານດອກ ແຕ່ວ່າຊ່ວງນີ້ມີງານ ເຂົາເຈົ້າເອົາເຄື່ອງມາຂາຍເນາະ ແລ້ວກະນັ່ງຊົມວິວແຄມຂອງ. ຝັ່ງນັ້ນກະຈະເປັນຝັ່ງໄທເນາະ ຈັງຫວັດບຶງການ. ນັ່ງຈິບເບຍຄົນດຽວທຸກຄົນເດ້. ໂອ້ ການໃຊ້ຊີວິດແບບຄົນດຽວແບບນີ້ກະມີຄວາມສຸກດີທຸກຄົນ. ການທີ່ວ່າເຮົາລອງໃຊ້ຊີວິດແບບຄົນດຽວນີ້ກະໂອເຄຢູ່ເດ້ ກະບໍ່ຮູ້ສຶກວຸ່ນວາຍ ບໍ່ຫຍຸ້ງກັບໃຜເລີຍ ກະໂອເຄໜ້ອຍໜຶ່ງ. ສະບາຍດີຕອນເຊົ້າທຸກຄົນ. ເຊົ້າມື້ທີສອງຂອງການເດີນທາງ. ມື້ຄືນນີ້ ໂອ້ ນອນຫຼັບສະບາຍເລີຍເນາະ ຢູ່ບ້ານພັກທີ່ເຮົາພັກຢູ່ແຄມຂອງນີ້. ແລ້ວກະຕອນເຊົ້າເຮົາກະອອກມາເກັບພາບບັນຍາກາດຍາມເຊົ້າໆຢູ່ແຄມຂອງນີ້ ເຊິ່ງຫ່າງຈາກບ້ານພັກເຮົາທີ່ວ່າເຮົາຢູ່ປະມານ 100 ກວ່າແມັດທຸກຄົນ. ອັນນີ້ຄືບັນຍາກາດແຄມຂອງ ແລ້ວເຮົາກະຊິຍ່າງເລາະຊົມລຽບຕາມແຄມແມ່ນ້ຳຂອງເນາະ ເຊິ່ງຝັ່ງນັ້ນກະເປັນຝັ່ງໄທເນາະ. ອັນນີ້ກະຄືຍາມເຊົ້າ ຊາວບ້ານເພິ່ນກະທຳການປະມົງ ຫາປາ ໄຫຼມອງເນາະ. ແລະ ຈຸດນີ້ຂ້ອຍຫາກໍຮູ້ວ່າມັນເປັນສວນສາທາລະນະແຄມຂອງ ບ່ອນອອກກຳລັງກາຍຫຼິ້ນ. ຍາມເຊົ້າໆນີ້ບອກເລີຍວ່າມາອອກກຳລັງກາຍນີ້ສຸດຍອດເລີຍ. ແລະ ຫຼັງຈາກນັ້ນເຮົາກໍພາໄປເລາະຕະຫຼາດເມືອງປາກຊັນເບິ່ງເນາະ ບັນຍາກາດຍາມເຊົ້າຊິເປັນຈັ່ງໃດ. ມີແຕ່ປາໂຕໃຫຍ່ໆເລີຍທຸກຄົນ ປານ້ຳຊັນ ນ້ຳຂອງເນາະ ຢູ່ນຳກັນເລີຍ. ຖືວ່າຄຶກຄື້ນ ມີເມນູພື້ນບ້ານ ອາຫານຫຼາກຫຼາຍຊະນິດໃຫ້ເຮົາເລືອກ. ປາກຊັນນີ້ຖືວ່າເປັນເມືອງໃຫຍ່ຫຼາຍເນາະ ເປັນເທດສະບານແຂວງ. ບັນຍາກາດນີ້ ໂອ້ ກຸ້ງເປັນຕາແຊບອີ່ຫຼີ. ອັນນີ້ຜູ້ຄົນເຂົາເຈົ້າມາຊື້ເຄື່ອງຊື້ຂອງ. ນີ້ລົດປາກຊັນຫຼັກ 20 ເນາະ. ແລະ ຮອດ 8 ໂມງ 12 ນາທີເນາະ ຂ້ອຍກະເລີ່ມອອກເດີນທາງຈາກເມືອງປາກຊັນ ມຸ່ງໜ້າຕໍ່ຈຸດໝາຍປາຍທາງເຮົານີ້ ຖືວ່າບໍ່ຮູ້ເລີຍວ່າເຮົາຊິໄປທາງໃດ. ຖືວ່າເປົ້າໝາຍບໍ່ມີຈັກຢ່າງເລີຍນະ ໃນຫົວເນາະ ມີແຕ່ວ່າຄ່ຳໃສນອນຫັ້ນ ຖ້າຮອດທ່າແຂກກໍນອນທ່າແຂກ ຖ້າວ່າຄ່ຳຢູ່ເຊໂນກໍນອນເຊໂນນະ ແບບບໍ່ມີແຜນໃນຫົວເລີຍເນາະ. ຂີ່ລົດໄປກະເຫງົາທຸກຄົນເລີຍ ບາງທີກໍໄດ້ ບອກໄດ້ເລີຍວ່າເຫງົາເນາະ ບາງທີກໍວ້າເວ. ອັນນີ້ແຄມຂອງທຸກຄົນເລີຍ ມາຮອດບ້ານນີ້ເຮົາກໍແວະຊື້ເຄື່ອງກ່ອນເນາະ. ບ້ານຫຍັງນີ້ ບ້ານເພິ່ນ? ອັນນີ້ຫວາ? ແມ່ນ. ບ້ານປາກກະດັນ. ບ້ານປາກກະດັນເນາະ. ສົ້ມຫຍັງນະ? ສົ້ມປາ. ປາຫຍັງ? ມັນເປັນປາຂາວ ປານ້ຳຂອງ ປານ້ຳໃຫຍ່. ອໍ ບ້ານປາກກະດັນທຸກຄົນເລີຍ ເຂົາເຈົ້າເຮັດຫໍ່ສົ້ມ. ຫໍ່ເທົ່າໃດນີ້? ພວງ 20 ສາມພວງ 50. ເອົາພວງໜຶ່ງ. ອັນນີ້ເດ້ ບັກ ອັນນີ້ແພັກນີ້ 50 ເອົາ 40 ນຳກໍໄດ້ ແຫ້ງຫຼາຍ. ວ່າ ເອົາສົ້ມກ່ອນທຸກຄົນເດີ. ເອົາກ່ອນ ເອົາອັນນີ້ນຳ. ເອົາອັນນີ້ນຳ. ໂດຍ. ປູກເອງຫວາ? ຊື້ເຂົາເຈົ້າ. ຄິດວ່າບ້ານນີ້ເຂົາເຈົ້າປູກ. ອັນນີ້ຊື່ ບ້ານນີ້ປູກສາລີໝາກແຕງ. ໂດຍ ໂດຍ ໂດຍ. ແຕ່ວ່າສາລີນ້ຳຖ້ວມແລ້ວຍັງປູກບໍ່ທັນໄດ້. ໂອເຄ ເອົາ ຈ່າຍເງິນເພິ່ນກ່ອນ. ຮອດບ້ານປາກກະດັນທຸກຄົນເອີຍ ເຮົາກໍຊື້ສົ້ມປາທີ່ວ່າເພິ່ນຂາຍແຄມທາງກັບໝາກສົ້ມໂອເນາະ ເອົາໄວ້ພໍໄດ້ກິນ ອັນນັ້ນແກ້ງ່ວງ ກັບເວລາຫິວເຂົ້າຫິວນ້ຳກໍພໍໄດ້ກິນໂຕນີ້ເອົາເນາະ. ຂີ່ລົດໄປເລື້ອຍໆທຸກຄົນ ຕອນນີ້ກໍມາຮອດປາກກະດິງ ກໍແວະກິນນ້ຳກິນໃນກ່ອນ. ຖືວ່າເຮົາໃຊ້ຄວາມໄວບໍ່ໄວຫຼາຍຂັບລົດນີ້ ເພາະວ່າລົດເຮົາມັນຊີຊີໜ້ອຍນະ. ອັນນີ້ຄືບັນຍາກາດຂົວຂ້າມນ້ຳກະດິງເນາະ ປາກກະດິງທຸກຄົນເອີຍ. ສະຖານີບ່ອນນີ້ເປັນໂຄ້ງອັນຕະລາຍເດ້ບ່ອນນີ້ ຜູ້ໃດມາກະລະມັດລະວັງ ຄ່ອຍໄປຄ່ອຍມາທຸກຄົນ. ມັນເປັນໂຄ້ງແບບທົບສອກ ບ່ອນນີ້ຈະເປັນບ່ອນທີ່ສູງຊັນເນາະ ເປັນຄ້ອຍຍາວນະ ອັນຕະລາຍ. ບວກໃສ່ກັບທາງດີ ແລ້ວຄົນລົດແລ່ນໄວອີກເນາະ. ອັນນີ້ເຮົາມາຮອດບ້ານທົ່ງນາມີເນາະ ເຮົາກໍແວະຊື້ຂອງກິນກ່ອນທຸກຄົນເອີຍ ຊື້ເຂົ້າ ແລ້ວກໍເດີນທາງຕໍ່ມາຮອດຫຼັກ 20 ເນາະ. ບ່ອນນີ້ເປັນທາງແວ່ຫຼັກ 20 ເນາະ ບ່ອນນີ້ນະ. ຂີ່ຍາວໄປເລື້ອຍໆ ໃກ້ຊິຮອດທ່າແຂກແລ້ວເດ້ທຸກຄົນເອີຍ ໃກ້ຊິຮອດຄຳມ່ວນແລ້ວຕອນນີ້. ຈັກຮອດບ້ານຫຍັງບໍ່ຮູ້ແຫຼະ ຮູ້ແຕ່ວ່າຢູ່ແຖວໆຫີນບູນ. ຕອນນີ້ມາຮອດເມືອງຫີນບູນ ເວລາ 11 ໂມງ 30 ນາທີ ຫິວເຂົ້າທຸກຄົນ ເພາະວ່າບໍ່ໄດ້ກິນເຂົ້າເຊົ້າ ແລະເມນູເຮົາກໍຄືສົ້ມປາທີ່ເຮົາຊື້ຢູ່ບ້ານປາກກະດັນນັ້ນ. ຄິດພໍ້ວ່າເຮົາຊື້ເມນູອັນນີ້ ກໍເລີຍມາກິນ ເພາະມັນແກ້ຫິວກ່ອນທຸກຄົນເອີຍ ເພາະວ່າບໍ່ໄຫວ ຕາລາຍເນາະ ຢາກເຂົ້າແຮງ. ແລະຫຼັງຈາກນັ້ນກໍກິນໝາກສົ້ມໂອ ທີ່ວ່າຊື້ມາຢູ່ບ້ານປາກກະດັນນັ້ນ ແກ້ງ່ວງເນາະ. ພັກຢູ່ນີ້ປະມານ 30 ນາທີທຸກຄົນ ແລ້ວເຮົາກໍອອກເດີນທາງຕໍ່ ໄປຕໍ່ເລີຍເນາະ. ຮູ້ວ່າຄ່ຳໃສກໍຊິນອນຫັ້ນແຫຼະເນາະ ບາງທີກໍນອນເຊໂນ ບໍ່ມີແຜນເລີຍນະຕອນນີ້ນະ ໃນຫົວນະ. ທາງນີ້ຖືວ່າຕັ້ງແຕ່ ອັນນ່າ ທ່າພະບາດມານີ້ ມາຮອດແຖວນີ້ກໍຍັງທາງດີຢູ່ທຸກຄົນ ຮອດອັນນ່າ ເມືອງຫີນບູນນີ້ ຖືວ່າຍັງເປັນທາງເປຕົງເລີຍເນາະ. ມາຮອດເມືອງຫີນບູນ ຕອນນີ້ເຮົາກໍຖືວ່າມາຮອດທ່າແຂກແລ້ວທຸກຄົນນີ້ ຮອດເທດສະບານທ່າແຂກ ກໍພໍດີ 12 ໂມງທ່ຽງທຸກຄົນ. ໂຄດເມື່ອຍເລີຍທຸກຄົນ. ຍັງອີກ 20 ກິໂລແມັດກໍຮອດທ່າແຂກ. ເປັນການຂີ່ລົດໄກໃນຊີວິດ ໄກແຮງເລີຍ. ເຮົາມາຮອດທ່າແຂກຖືວ່າໄວກ່ອນກຳນົດເນາະ ເວລາເຮົາກໍຍັງຫຼາຍຢູ່. ວ່າຊິນອນທ່າແຂກກໍຄືວ່າຫາກະ 12 ໂມງ ຖ້າວ່າເຮົາຂີ່ລົດໄປຮອດນາປົງນີ້ກໍຊິໄດ້ຢູ່ເດ້ ຫຼືວ່າເຊໂນເນາະ. ກໍເລີຍຕັດສິນໃຈວ່າ ໂອ້ ນອນຢູ່ທ່າແຂກນີ້ຊະ ແລ້ວກໍພາມາເບິ່ງວິຖີຊີວິດ ແລະຊິພາມາທ່ຽວເມືອງທ່າແຂກ. ເປົ້າໝາຍຫັ້ນຕາມແຜນວ່າຊິໄປທ່າຝຣັ່ງ ຂີ່ໄປຂີ່ມາແລ້ວມາເຫັນປ້າຍອັນນັ້ນໂຕນີ້ເນາະ ເຂົາວ່າອັນນ່າ ທາງເຂົ້າຫ້ວຍນ້ຳໃສ ໜອງປາຜາ ກໍເລີຍວ່າສົນໃຈຢາກເຂົ້າໄປເບິ່ງ ກໍເລີຍວ່າຊິມາແວະ. ທ່າແຂກນີ້ເປັນເມືອງໜຶ່ງທີ່ວ່າຂ້ອຍປະທັບໃຈແຮງເນາະ. ຕັ້ງແຕ່ຂີ່ລົດມາແຕ່ປາກຊັນນີ້ ຂ້ອຍວ່າທ່າແຂກນີ້ງາມ ງາມກວ່າໝູ່ເລີຍ ເພາະວ່າມັນມີພູເຂົາ ຄ້າຍໆຄືວັງວຽງ. ອັນນີ້ຄືສະຖານທີ່ທາງທ່ອງທ່ຽວທາງທຳມະຊາດ ຫ້ວຍນ້ຳໃສເນາະ. ອັນນີ້ຄືເຫັນແຕ່ໃນໂຊຊຽວມີເດຍ ກໍໄດ້ມາເຫັນດ້ວຍຕົນເອງເນາະ. ແລ້ວອອກຈາກນີ້ແລ້ວຊິໄປຫຼິ້ນອັນນ່າ ຖ້ຳໜອງປາເສື່ອມເນາະ ຄ່າເຂົ້າສະຖານທີ່ຄົນລະ 100,000 ກີບ. ຖ້ຳໜອງປາເສື່ອມນີ້ເປັນຖ້ຳທີ່ມີຕຳນານກ່ຽວກັບພະຍານາກເນາະ ສະຖານທີ່ສັກສິດ. ອັນນີ້ທາງເຂົ້າໄປ ເຂົ້າໄປນີ້ບອກໄດ້ເລີຍວ່າງົດງາມ ຍິ່ງໃຫຍ່ ອະລັງການຫຼາຍ. ບໍ່ຄິດວ່າຊິເຂົ້າມາ ເຂົ້າມາແລ້ວຊິເປັນແບບນີ້ນະ. ລັກສະນະເຂົ້າໄປຈະເປັນຖ້ຳເນາະ ແລ້ວກໍຈະມີຂົວໃຫ້ຍ່າງ ໄລຍະທາງ 800 ແມັດ ແລ້ວກໍຊິມີສາຍນ້ຳຕາມອັນນ່າ ຕາມຖ້ຳນະ ນ້ຳໃສໆ ທຸກຄົນເອີຍເນາະ. ເຂົ້າໄປທາງໃນ ບາງທີ ບາງບ່ອນກໍເປັນໂຖງກວ້າງເນາະ ແລ້ວກໍເປັນອັນນີ້ ຮູບອັນນັ້ນຫຍັງເກາະ ຄືເປັນເສົາປູນ ເສົາຫີນປູນນະ ງົດງາມ ເຫຼື້ອມຍິບຍັບຍິບຍັບ ແຕ່ວ່າເຂົາເຈົ້າບໍ່ໃຫ້ຈັບທຸກຄົນ. ຢາກແນະນຳເລີຍເນາະ ຖ້ຳນີ້ ຖ້ຳໜອງປາເສື່ອມນີ້ ກຳລັງຮິດເລີຍຊ່ວງນີ້. ນີ້ມີບ່ອນໜຶ່ງເນາະ ເຮົາຊິໄດ້ຍ່າງລຸຍນ້ຳ ນ້ຳນີ້ໃສໂຄດເຢັນເລີຍເນາະ. ບ່ອນນີ້ຈະລອດເຂົ້າໄປແລ້ວ ຕອນນີ້ໃກ້ຈະຮອດອັນນ່າ ຈຸດທີ່ວ່າຈຸດສຸດຂອງຖ້ຳແລ້ວ. ອັນນີ້ເຂົາເອີ້ນວ່າປ່າດົງຫິມະພານ ແບບໃນເທບນິຍາຍເລີຍນະ. ເຂົ້າມາໃນນີ້ ໂອ້ ເຂົ້າມາສຸດເທົ່າໃດແລ້ວ ແຮ່ງເປັນໂຖງກວ້າງ ແບບຄ້າຍໆຄືແບບຫ້ອງປະຊຸມເລີຍເນາະ ຄືແບບສະໂມສອນເລີຍນະ ກວ້າງໆ ທຸກຄົນເອີຍ. ບ່ອນນີ້ ນີ້ມັນເປັນຫີນຍ້ອຍເນາະ ຫີນຍ້ອຍ ແຕ່ວ່າຄ້າຍໆຄືປ່າໄມ້ເດ້. ອັນນີ້ມັນ ເວລາເຂົ້າໄປເພິ່ນຈະມີໄກນຳທ່ຽວໃຫ້ເຮົາເນາະ. ອັນນີ້ຈັກເອີ້ນຫຍັງ ໂຕນີ້ ເສົານີ້ງາມເດ້. ແລະ ຫຼັງເຮົາມາຮອດຈຸດນີ້ແລ້ວ ເຮົາກໍຈະຍ່າງກ່ຽວກັບຄືນອອກທາງເກົ່າເນາະ. ບອກໄດ້ເລີຍວ່າງົດງາມແຮງທຸກຄົນເອີຍ ຕ້ອງໄດ້ມາແລ້ວ ຖ້ຳໜອງປາເສື່ອມ. ເຮົາໃຊ້ເວລາຢູ່ຖ້ຳໜອງປາເສື່ອມກະຫຼາຍຊົ່ວໂມງເຕີບ. ຕອນນີ້ເຮົາກໍຊິເດີນທາງໄປທ່າຝຣັ່ງ. ພໍມາຮອດເສັ້ນທາງກະຕາມສະພາບເລີຍທຸກຄົນ ເປັນທາງເປື້ອນ ມີແຕ່ໂຕງົວທ່ຽວ ແລ້ວມາຮູ້ນຳຫຼັງວ່າທ່າຝຣັ່ງເຂົາເຈົ້າປິດ. ຕອນນີ້ບໍ່ມີໃຜໄປຫຼິ້ນເລີຍ. ກໍຄິດເສຍໃຈທຸກຄົນເອີຍ ອຸດສ່າຕັ້ງໃຈມາແລ້ວສຸດທ້າຍເປັນແບບນີ້. ກໍຊິໄດ້ກັບຄືນກ່ອນທຸກຄົນ ເພາະວ່າຝົນຊິຕົກ ມື້ນີ້ເຂົາວ່າພາຍຸເຂົ້າ. ໂອ້ ຮຽບຮ້ອຍ ຝົນຕົກ. ຮຽບຮ້ອຍທຸກຄົນເອີຍ ເຂົາເວົ້າວ່າພາຍຸຊິເຂົ້າ ແມ່ນຄວາມເພິ່ນວ່າອີ່ຫຼີ. ດີແຕ່ວ່າເຮົາບໍ່ໄປທ່າຝຣັ່ງເນາະ ໄປກໍໄປຜູ້ດຽວອີກ. ໂອ້ ຄັນວ່າເຂົ້າໄປ ບໍ່ຮູ້ວ່າໄລຍະທາງເຂົ້າໄປຈັກກິໂລແມັດ. ຄັນວ່າເຂົ້າໄປຜູ້ດຽວແລ້ວ ຖ້າເກີດຝົນຕົກແບບນີ້ ໂອ້ ຂ້ອຍບອກວ່າສ່ຽງເລີຍ ເພາະວ່າຕອນນີ້ມັນ 5 ໂມງແລງແລ້ວ. ຖ້າຢູ່ຈຸດນີ້ກໍປະມານດົນເຕີບທຸກຄົນ ແລ້ວເຮົາກໍຂີ່ລົດຊອກຫາບ້ານພັກຢູ່ຕົວເມືອງທ່າແຂກກ່ອນ ກໍເລີຍວ່າມາພໍ້ບ້ານພັກແຫ່ງໜຶ່ງເນາະ ຢູ່ຈຸດນີ້ ກໍເລີຍວ່າມາພັກ. ກໍໂອເຄຢູ່ເດ້ທຸກຄົນ ຫ້ອງສະອາດດີເນາະ ຫ້ອງສະອາດດີ ໃກ້ກັນກັບຄິວລົດທ່າແຂກເນາະ. ລ້າເບິດມື້ເລີຍມື້ນີ້ທຸກຄົນເອີຍເນາະ ປ່ຽນເຄື່ອງປ່ຽນຂອງ ອາບນ້ຳອາບໃນ ແລ້ວກະອອກໄປກິນເຂົ້າກ່ອນທຸກຄົນ. ຕອນນີ້ເຮົາມາກິນເຂົ້າຢູ່ທ່າແຂກເນາະ ຢູ່ຕໍ່ໜ້າຄິວລົດທ່າແຂກເລີຍ. ມາສັ່ງຜັດກະເພົາໝູກິນ. ມື້ນີ້ບໍ່ໄດ້ກິນເຂົ້າເລີຍນະ ມີແຕ່ແວະກິນເຂົ້າຢູ່ຫັ້ນ ກິນສົ້ມໝູປາກະດັນນັ້ນ ສົ້ມປາເນາະ ລືມວ່າສົ້ມໝູ. ອັນນີ້ຄືບັນຍາກາດຄິວລົດທ່າແຂກ. ປົກກະຕິມາຮອດນີ້ກະຄ່ຳເນາະ ເດີນທາງແຕ່ລະເທື່ອກະໄດ້. ສ່ວນໃນມື້ນີ້ເປັນຄັ້ງແລກເລີຍທີ່ມານອນທ່າແຂກ. ຄິວລົດສາຍໃຕ້ ແມ່ນຄິວລົດສາຍໃຕ້ ເສັ້ນທາງເລກທີ 13 ໃຕ້. ດຽວບ່າວຕິ່ງຂໍອະນຸຍາດກິນເຂົ້າກ່ອນເດີທຸກຄົນເອີຍ. ກິນເຂົ້າແລ້ວກະຊິນອນພັກຜ່ອນກ່ອນ ມື້ນີ້ບໍ່ຂໍເລາະໄປໃສດອກ ມີແຕ່ມື້ອື່ນເຊົ້າພໍ້ກັນເນາະ. ອ້າວ ສະບາຍດີ. ອັນນີ້ກໍຄືເຊົ້າມື້ທີ 3 ຂອງການເດີນທາງ ຄືວັນທີ 6 ຕຸລາ 2025. ຂ້ອຍຕື່ນແຕ່ເຊົ້າເລີຍມື້ນີ້ ມາເລາະເບິ່ງຊົມເບິ່ງບັນຍາກາດຕົວເມືອງທ່າແຂກ. ມື້ຄືນນີ້ເຂົາເຈົ້າຈັດງານທຸກຄົນ ເຂົາເຈົ້າຈູດບັ້ງໄຟ ໄຫຼເຮືອໄຟເນາະ ຈັດງານບຸນອອກພັນສາ. ຂ້ອຍໄດ້ຍິນຢູ່ ແຕ່ວ່າຂ້ອຍຢາກລຸກຢູ່ ແຕ່ຂ້ອຍເມື່ອຍແຮງເນາະ ລ້າແຮງ ຂັບລົດເບິດມື້. ຕອນເຊົ້າເວລາ 6 ໂມງເນາະ ແຕ່ເຊົ້າໆກໍລຸກມາ ກະບັນຍາກາດກະຢາກງຽບໆແດ່ເນາະ ທ່າແຂກກະໄດ້. ແລະ ຈຸດທີ່ວ່າຂ້ອຍຢາກໄປເບິ່ງ ແລ້ວກໍສົນໃຈທີ່ສຸດຄືຢູ່ໃນຕົວເມືອງທ່າແຂກ ຄືນ້ຳສ້າງແຫ່ງຄວາມຄຽດແຄ້ນທຸກຄົນ. ເປັນໃດວ່າຄືວ່ານ້ຳສ້າງແຫ່ງຄວາມຄຽດແຄ້ນ? ເພາະວ່າເມືອງທ່າແຂກນີ້ ສະໄໝກ່ອນນີ້ຝຣັ່ງເຂົ້າມາປົກຄອງລາວເນາະ ແລະ ເກີດສະໄໝສົງຄາມເນາະ ຝຣັ່ງນັ້ນແບບວ່າຂ້າຄົນລາວ ໂດຍສະເພາະແມ່ນແມ່ຍິງ ແລະກະເດັກນ້ອຍ. ຂ້າແລ້ວກະເອົາໂຍນຖິ້ມລົງໃສ່ບໍ່ນ້ຳສ້າງຫັ້ນເນາະ. ເດັກນ້ອຍກໍຈັບໃສ່ກະເປົາໂຍນລົງເນາະ, ແມ່ມານກໍຊົວະທ້ອງໂຍນລົງ. ໂອ້ ທາລຸນຂະໜາດນັ້ນ ຖືວ່າເປັນວັນຄຽດແຄ້ນຂອງຊາວເມືອງທ່າແຂກເລີຍເນາະ. ດຽວເຮົາຊິພາໄປເບິ່ງເນາະ ນ້ຳສ້າງແຫ່ງຄວາມຄຽດແຄ້ນ ຢູ່ໃຈກາງເມືອງທ່າແຂກເລີຍ. ນ້ຳສ້າງແຫ່ງຄວາມຄຽດແຄ້ນ ບໍ່ຮູ້ວ່າຈອດລົດຢູ່ແຖວໃດລະບັດນີ້. ໄດ້ຢູ່ດອກຊົ່ວຄາວເນາະ. ຈາລຶກເຫດການປະຫວັດສາດເມືອງທ່າແຂກ ຈຸດໃຈກາງເລີຍ KPG. ທາງນີ້ເຮົາມາເນາະ. ທຸກຄົນ ໂອ້ ພາບແບບອັນນັ້ນເລີຍເນາະ. ດຽວເຂົ້າໄປເບິ່ງກ່ອນ. ອັນນີ້ເນາະຄືນ້ຳສ້າງ. ເຂົາໂຍນແມ່ມານກັບເດັກນ້ອຍລົງນ້ຳສ້າງ. ອັນນີ້ຄືສະຖານທີ່ຈິງທີ່ເຄີຍເກີດເຫດການປະຫວັດສາດ ຄືໂສກນາດຕະກຳ ຄືພວກຈັກກະພັດຝຣັ່ງຂ້າແມ່ມານ ແລະ ເດັກນ້ອຍ ໂຍນຖິ້ມລົງບໍ່ນ້ຳສ້າງ ຢູ່ຈຸດນີ້ເລີຍ ໃນມື້ວັນທີ 21 ມີນາ ປີ 1946. ຖືວ່າເປັນສິ່ງທີ່ຊາວທ່າແຂກຈື່ບໍ່ລືມເລີຍທຸກຄົນ. ສົງຄາມນີ້ເປັນສິ່ງທີ່ໂຫດຮ້າຍຫຼາຍ ຂ້າໄດ້ແມ້ກະທັ່ງແມ່ມານ ແລະ ເດັກນ້ອຍ ຖືວ່າປ່າເຖື່ອນສຸດໆເລີຍທຸກຄົນເອີຍ. ບໍ່ເຂົ້າໃຈຄືກັນວ່າເປັນຫຍັງເຂົາຄືເຮັດກັບແມ່ມານ ແລະ ເດັກນ້ອຍໄດ້ລົງຄໍຂະໜາດນີ້ເນາະ. ຖ້າວ່າເປັນທະຫານກັບທະຫານດ້ວຍກັນນີ້ກະຈະບໍ່ແປກເນາະ ເພາະວ່າມີການຕໍ່ສູ້ກັນ. ອັນນີ້ແມ່ຍິງກັບເດັກນ້ອຍນີ້ນະ ເຂົາບໍ່ມີທາງສູ້ນີ້ ເປັນຫຍັງຄືເຮັດກັນໄດ້ພຽງນີ້ເນາະ. ໂອ້ ບໍ່ຢາກຄິດສະພາບເລີຍທຸກຄົນເອີຍ. ມາບ່ອນນີ້ຂ້ອຍຮູ້ສຶກແບບເສົ້າໆເດ້ ຮູ້ສຶກວ່າເສົ້າເລີຍຢູ່ຈຸດນີ້. ຂ້ອຍຫາກະຮູ້ວ່າມື້ຄືນນີ້ເຂົາເຈົ້າຈັດງານຢູ່ສວນ 21 ມີນາ 1946 ຢູ່ບ່ອນນ້ຳສ້າງເກົ່ານີ້. ໂອ້ຍ ຜິດພາດອີ່ຫຼີທຸກຄົນເອີຍ ທີ່ວ່າບໍ່ໄດ້ພາທຸກຄົນມາເບິ່ງບັນຍາກາດຍາມຄ່ຳຄືນ. ຈຸດນີ້ຊິມີລົດບູຮານ ລົດຖີບເກົ່າໆ ເຂົາເຈົ້າມາວາງສະແດງຢູ່ຈຸດນີ້ ແລ້ວກະມີຜະລິດຕະພັນຫຼາກຫຼາຍສິນຄ້າຈາກແຕ່ລະເມືອງຂອງແຂວງຄຳມ່ວນນີ້ມາວາງສະແດງ ງານບຸນອອກພັນສາທຸກຄົນເອີຍ. ອັນນີ້ຈະເປັນຫໍນາລິກາໂມງ ແລ້ວກະຊິມີລົດຫຼູເຂົາເຈົ້າມາຈອດຢູ່ຈຸດນີ້. ອໍ ໂທ້ ກາງຄືນນີ້ຄືຊິງາມຄັກ ແຕ່ວ່າເຮົາບໍ່ໄດ້ພາມາເບິ່ງ ຜິດພາດອີ່ຫຼີທຸກຄົນເອີຍ. ເບື້ອງນີ້ກະຊິເປັນຝັ່ງແມ່ນ້ຳຂອງເນາະ ຈັງຫວັດນະຄອນພະນົມ. ໄປ ດຽວເຮົາໄປເລາະຊອກຊິມອາຫານແຊບໆຍາມເຊົ້າຂອງເມືອງທ່າແຂກກ່ອນ. ຕອນເຊົ້າມີຫຍັງເປັນຕາກິນແດ່? ມີເມນູຫຍັງແດ່ນີ້ ແນະນຳນະ? ມີເບັກກວນໃສ່ໄຂ່ກັບບໍ່ໃສ່ໄຂ່ ຊາລາເປົາ ລາຮູຢູ່ນີ້. ເອົາເຂົ້າຈີ່ປາເຕ້ນຳບໍ່? ປາເຕ້ເບື້ອງນັ້ນ. ອັນນີ້ເຂົາເອີ້ນຫຍັງເກາະ? ໃສ່ໄຂ່. ບັນກວນບໍ່? ໂດຍ ເບັກກວນໃສ່ໄຂ່. ອໍ ອັນເທົ່າໃດ? ກ່ອງລະ 10 ພັນ. ໂອ້ ເອົາສອງກ່ອງເດີ. ສອງກ່ອງໃສ່ໄຂ່. ເຈົ້າ ລອງເບິ່ງ ບັນກວນອາຫານທ່າແຂກ ບໍ່ເຄີຍກິນເດ້ນີ້. ໂອ້ ເຂົ້າຈີ່ປາເຕ້ບໍ່ນັ້ນເນາະ? ໂດຍ. ໂຕນີ້ ທາງນີ້ບໍ່ໄດ້ຂາຍຫວາ? ບໍ່. ອໍ ອາຫານທ່າແຂກ. ໂອ້ ແລ້ວແຫຼະ ໄວເລີຍ. ບັນກວນເນາະ ດຽວເຮົາມາລອງກິນເບິ່ງ. ບັນກວນ ໄປ ດຽວເຮົາໄປເລາະຊິມເບິ່ງ. ດຽວຊື້ອັນນັ້ນກ່ອນ ປາເຕ້ກ່ອນ. ເຂົ້າຈີ່ທ່າແຂກ ຂາຍຈັ່ງໃດ? ອັນໜຶ່ງ 20 ພັນ ກ້ອນນ້ອຍ ກ້ອນໃຫຍ່ 30. ໂອ້ ກ້ອນໃຫຍ່ 30 ບໍ່? ໂດຍ. ເອົາກ້ອນໃຫຍ່ເລີຍເດີ. ກ້ອນໃຫຍ່ເລີຍ. ເຕັມລະບົບເລີຍ. ອອຣິຈິນໍທ່າແຂກ ອາຫານຝຣັ່ງເສດເນາະ. ອັນນີ້ຂະໜົມປານເນາະ ຂະໜົມປານທ່າແຂກ. ເນາະ ລາວເຮັດໃຫ້ ມີປາເຕ້ ຊອດພິກ ແລ້ວລາວກໍໃສ່ໝູແດງໃຫ້ ໃສ່ໝາກຫຸ່ງ ເອົາກ້ອນໃຫຍ່ສອງແຍກ ອັນແຈ່ວ ຫຸ່ງດອງ ອັນນີ້ໃຫ້ແດ່ເດີ ເປັນຕາແຊບເດ້. ພັນເຄິ່ງ. ພັນເຄິ່ງ ໂອເຄ ແຊບແລ້ວເນາະ. ໂດຍ ຂອບໃຈ. ໄດ້ທຸກຄົນ ສະບຽງເຮົາ ພໍແລ້ວບັດນີ້. ໄປທຸກຄົນ ດຽວເຮົາກໍຊິກັບທີ່ພັກກ່ອນ ແລ້ວກໍຊິກຽມອອກເດີນທາງ. ເປົ້າໝາຍການເດີນທາງເຮົາກໍຄືບ້ານນາປົງເນາະ. ກ່ອນຊິອອກເດີນທາງ ເຮົາມີປະສົບການມາກ່ອນ ຕ້ອງກິນເຂົ້າເຊົ້າກ່ອນທຸກຄົນເອີຍ. ມາເລາະ ກໍເລີຍວ່າມາຊິມບັນກວນທີ່ເຮົາຊື້ຫັ້ນເນາະ ກິນຢູ່ໂຮງແຮມ. ໂອ້ ກໍຄັກຢູ່ໃດ໋ ບັນກວນກ່ອງໜຶ່ງ 10,000 ກີບເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍຊິອອກເດີນທາງຕໍ່ທຸກຄົນ ຮອງທ້ອງໜ້ອຍໜຶ່ງ ແລ້ວກໍອອກເດີນທາງຕໍ່ ຍິງຍາວໄປຮອດບ້ານນາປົງພຸ້ນລະ. ໄປ ເດີນທາງຕໍ່ເລີຍ. ຈາກຈຸດນີ້ເນາະ ໄປຫານາປົງກໍຊິປະມານ 200 ກວ່າກິໂລແມັດເດ້ ຖືວ່າໄກເຕີບເນາະ. ທຳອິດກໍຄິດວ່າຊິໄປນອນເຊໂນບໍ່ ແຕ່ວ່າຈາກຈຸດນີ້ຫາເຊໂນກໍໄລຍະທາງບໍ່ເຖິງ 100 ກວ່າກິໂລແມັດເນາະ. ແລ້ວກໍກ່ອນຊິອອກເດີນທາງ ເຮົາກໍມາເຊັກລົດເຊັກລາງກ່ອນ. ມາຮອດຈຸດນີ້ ເຮົາຕ້ອງໄດ້ປ່ຽນນ້ຳມັນເຄື່ອງ ເຊັກເບກ ເຊັກຢາງລົດຕ່າງໆເນາະ ເພື່ອຄວາມປອດໄພຂອງການເດີນທາງ. ຫຼັງຈາກແປງລົດແລ້ວ ເຮົາກໍອອກເດີນທາງຈາກເມືອງທ່າແຂກ ມຸ່ງໜ້າໄປທາງພາກໃຕ້ເນາະ. ເວລາ 9 ໂມງເຮົາອອກ ມື້ນີ້ຖືວ່າສວຍແດ່ເນາະ. ແລ້ວກໍແວະຊື້ຂະໜົມປານແດ່ເນາະ ເພື່ອມາຕ້ອນພີ່ນ້ອງຢູ່ນາປົງຫັ້ນເນາະ. ແລ້ວກໍຂີ່ລົດເຂົ້າມາເລາະຊົມເບິ່ງບັນຍາກາດຄິວລົດທ່າແຂກເນາະ ເພາະວ່າປົກກະຕິເຮົາກໍເຄີຍເຫັນແຕ່ຍາມກາງຄືນນະ ແລ້ວຢາກມາລອງເບິ່ງຍາມກາງເວັນນີ້ຊິເປັນຈັ່ງໃດເນາະ. ກໍຕາມທີ່ເຮົາເຫັນເລີຍ ກໍຖືວ່າຊ່ວງນີ້ຜູ້ໂດຍສານຍັງບໍ່ຫຼາຍ. ສ່ວນຫຼາຍເມືອງທ່າແຂກນີ້ ຜູ້ໂດຍສານຈະມັກຂຶ້ນລົດໃນຕອນກາງຄືນ. ມື້ນີ້ກໍຖືວ່າເປັນມື້ທີສາມຂອງການເດີນທາງຈາກໄຊສົມບູນໄປຫາສາລະວັນ. ພໍອອກມາແຕ່ທ່າແຂກທຸກຄົນ ໂອ້ ຮູ້ສຶກເລີຍວ່າເສັ້ນທາງນີ້ແຕກຕ່າງກັນຫຼາຍເນາະ. ທາງແຕ່ທ່າແຂກລົງມາຫາເຊໂນນີ້ ທາງຍາກອີ່ຫຼີທຸກຄົນເນາະ. ຈົນຂີ່ລົດມາຮອດເຊບັ້ງໄຟພີ້ ຈັ່ງຮູ້ສຶກວ່າເປັນທາງດີທຸກຄົນ. ກໍເລີຍວ່າຈອດລົດກ່ອນ ບໍ່ໄຫວ ທາງຍາກແຮງເນາະ ຈອດພັກຜ່ອນກ່ອນ. ທຸກຄົນ ຕອນນີ້ເຮົາມາຮອດເຊບັ້ງໄຟ ຮອດເຊບັ້ງໄຟ ທາງນີ້ເປັນທາງດີແລ້ວບັດນີ້. ດຽວຊິເດີນທາງຕໍ່ໄປທ່າແຂກ ຈາກຈຸດນີ້ຫາທ່າແຂກ ແມ່ນ ຈາກຈຸດນີ້ຫາເຊໂນ 50 ກວ່າກິໂລແມັດ. ທາງແຕ່ທ່າແຂກລົງມາຫາເຊບັ້ງໄຟນີ້ ທາງໂຄດຍາກເລີຍທຸກຄົນ. ແຕ່ວ່າມາຮອດເທດສະບານເມືອງເຊບັ້ງໄຟເນາະ ອາດຈະແມ່ນເທດສະບານເມືອງເຊບັ້ງໄຟແຫຼະ ແຂວງຄຳມ່ວນນະ. ຖືວ່າ ຫວັງວ່າມັນຊິດີ ທາງຊິດີຈົນຮອດເຊໂນເລີຍເນາະ. ມາທ່າແຂກລະຄິດວ່າຊິບໍ່ມີໃຜຮູ້ຈັກລະ ບັງເອີນໄປເຈີອ້າຍເພິ່ນສວນທາງກັນເນາະ ມາຖາກກັນ ຂີ່ລົດມາຈອດທາງຂ້າງ ຈົນຕື່ນເລີຍວ່າ ແມ່ນໃຜເນາະວ່າ ເຮັດຜິດອີ່ຫຍັງບໍ່ວ່າ. ສຸດທ້າຍວ່າ ໂອ້ ມາໃສ່ ອ້າຍນ້ອງ ເຄີຍຢູ່ໄຊສົມບູນນຳກັນເນາະ ລາວຈື່ຂ້ອຍວ່າ ລາວຈື່ຂ້ອຍຖ່າຍຄລິບຢູ່ແຄມທາງນີ້ ເຊບັ້ງໄຟນີ້. ເພິ່ນກໍມາເຮັດວຽກຢູ່ເຊບັ້ງໄຟເນາະ ແຕ່ກ່ອນກໍເຮັດວຽກຢູ່ໄຊສົມບູນ. ກໍດີອົກດີໃຈທີ່ອ້າຍເພິ່ນຍັງທັກທາຍກັນເນາະ. ໄປທຸກຄົນເອີຍ ເດີນທາງຕໍ່ຈາກຈຸດນີ້ 50 ກວ່າກິໂລແມັດ ຮອດເຊໂນ. ບໍ່ຮູ້ວ່າທາງຊິດີຫຼືບໍ່ ຄັນວ່າດີນີ້ກະ ທາງເປັນແບບນີ້ກະໂອເຄຢູ່ເດ້ເນາະ. ແຕ່ວ່າຂໍ້ດີທີ່ເອົາລົດຈັກຂີ່ລົດມານີ້ນະ ກະມີຂໍ້ດີໜ້ອຍໜຶ່ງ ເພາະວ່າລົດຈັກນີ້ມັນສາມາດຫຼີກຂຸມໄດ້. ແຕ່ວ່າລົດໃຫຍ່ນີ້ ຂ້ອຍເຫັນເຂົາເຈົ້າຂີ່ນີ້ ເຂົາໄປຊ້າອີ່ຫຼີ ເພາະວ່າມັນໂຕນຂຸມ. ຖືວ່າຂ້ອຍຂີ່ລົດຈັກມານີ້ ຖືວ່າຂ້ອຍໂຊກດີແລ້ວເດ້ ກະໄວເຕີບເນາະ. ເສັ້ນທາງລັກສະນະແຖວນີ້ກະຊິເປັນແບບທາງດີແດ່ ປະສົມກັບທາງແບບເປັນຂຸມແດ່ ເພາະວ່າທາງອັດສະຟານເຂົາເຈົ້າບໍ່ໄດ້ເຮັດມາຮອດຈຸດນີ້ເດ້. ຖືວ່າເຂົາເຈົ້າເຮັດສຸດແຕ່ບໍລິເວນເທດສະບານເມືອງທ່າແຂກ ແລະ ເຊບັ້ງໄຟລົງມາຈົນຮອດເຊໂນນີ້ ຖືວ່າຍັງເປັນທາງ 13 ໃຕ້ຄືເກົ່າ ຍັງບໍ່ທັນໄດ້ແປງ. ຫຼືວ່າຜູ້ໃດຊິມາໃນຊ່ວງນີ້ກະລະມັດລະວັງເນາະ ເຊັກລົດເຊັກລາງດີໆ. ມາແວະໃສ່ນ້ຳມັນກ່ອນພີ່ນ້ອງເອີຍ. ເມືອງຫຍັງເອີ້ນ? ຢູ່ນີ້ບໍ່? ແມ່ນ. ເມືອງໄຊບູລີ ແຂວງສະຫວັນ. ໂອ້ ຍັງຂຶ້ນກັບໄຊບູລີຢູ່ເນາະ ສະຫວັນນະເຂດ. ຕອນນີ້ເຮົາກໍເດີນທາງມາຮອດເມືອງໄຊບູລີ ແຂວງສະຫວັນນະເຂດ ກໍຊິແວະໃສ່ນ້ຳມັນ ແລ້ວກໍພັກຜ່ອນຢູ່ປ້ຳນ້ຳມັນ ປຕທ ນີ້ກ່ອນເນາະ. ແວະເຂົ້າຫ້ອງນ້ຳຫ້ອງໃນກ່ອນທຸກຄົນ. ອາກາດມັນອົບເອົ້າແຮງ ໂອ້ຍ ບໍ່ໄຫວ ບໍ່ໄຫວ ຕ້ອງໄດ້ພັກລົດໄປນຳ. ແລ້ວກໍຊິແວ່ພັກຜ່ອນຢູ່ນີ້ປະມານ 30 ນາທີເນາະ ແລ້ວກໍກິນກາເຟອາເມຊອນຢູ່ນີ້ກ່ອນ ແລ້ວກໍຊິອອກເດີນທາງຕໍ່. ຍັງອີກບໍ່ດົນກໍຊິຮອດເຊໂນແລ້ວເດ້ເນາະ ແຕ່ວ່າຊິບໍ່ພັກເຊໂນມື້ນີ້ ຂໍຍາວຕໍ່ໄປຮອດນາປົງ ແຂວງສາລະວັນເລີຍ. ໄປທຸກຄົນ ດຽວເຮົາອອກເດີນທາງຕໍ່ບາດນີ້ ຍິງຍາວເລີຍເນາະ ຈາກໄຊບູລີຈົນຮອດນາປົງ. ອັນນີ້ຄືບັນຍາກາດເຊໂນເນາະ ເຮົາມາຮອດນີ້ທ່ຽງເລີຍທຸກຄົນ. ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ຮູ້ສຶກຢາກກິນເຂົ້າເລີຍ ອາດຈະເປັນນຳເຮົາກິນອາເມຊອນຢູ່ປ້ຳ ປຕທ ຫັ້ນເນາະ. ພໍດີມາຮອດຫຼັກ 35 ເນາະ ຈອດແວະພັກຜ່ອນກ່ອນທຸກຄົນເອີຍ ມັນກໍເອົ້າແຮງ ຢ້ານລົດ ຢ້ານຢາງຮົ່ວ. ແວະຢູ່ຕົ້ນສາມຊານີ້ ບ່ອນນີ້ເຂົາເຈົ້າຂາຍປີ້ງໄກ່ເນາະ. ດຽວຊິມາເບິ່ງບັນຍາກາດເຂົາເຈົ້າຂາຍປີ້ງໄກ່ຢູ່ຈຸດນີ້. ອ້າຍມາແຕ່ໃສ? ມາແຕ່ທ່າແຂກ. ປ້າ ເປັນຄົນໜອງປານເຂົາວ່າຢູ່ ກໍເປັນທ່າແຂກ ເພາະຂ້ອຍກໍໄທວຽງເດ້ ແຕ່ຂ້ອຍມາຢູ່ນຳເມຍ. ໂອ້ ເພາະຂ້ອຍຄົນໜອງປານລະ ເອີ ວ່າອີຕານີ້ມາແຕ່ເຮືອ ວ່າ ຊິໄປນາປົງ ມາແຕ່ທ່າແຂກ. ໂອ້ ຈຸ ແລ້ວບັດນີ້ບໍ່ເມື່ອຍ ບໍ່ມຶນ ບໍ່ຊາຫວາ? ກະພັກມານຳ ຄ່ອຍຂີ່ ແລ້ວກະແວະ ບໍ່ໄດ້ຂີ່ໄວເດ້. ໂອ້ຍ ຄົນໜອງປານເດ້. ແມ່ນແລ້ວເນາະ. ເອີ ຕ້ອງແມ່ນຢູ່ພຸ້ນແຫຼະ. ເອີ ທ່າແຂກ. ໂອ້ ພັກຜ່ອນກ່ອນທຸກຄົນເດີ ເມື່ອຍແຮງ. ໂອ້ ພໍດີເລີຍ ເບິ່ງອ້າຍລາວຂາຍປີ້ງໄກ່ ລາວຍອມໃຈເລີຍວ່າ ຂີ່ມາທ່າແຂກໄດ້ຈັ່ງໃດ. ໂຕເກັ່ງເນາະ ໄອ້ຕິ່ງເນາະ ໄອ້ຕິ່ງເນາະ ຊື່ນີ້ເນາະ. ແມ່ນໆ ຊື່ຕິ່ງ. ຍອດເລີຍຈ້າ. ເປັນຫຍັງຄືບໍ່ຂີ່ລົດເມລົດຫຍັງຫວາ? ບໍ່ມັກຂີ່ ເຄີຍຂີ່ລົດເມແລ້ວ ຢາກລອງຂີ່ລົດຈັກເບິ່ງ. ແລ້ວກໍນອນອັນຕາມບ້ານພັກບ້ານເພິ່ນ. ແມ່ນ ນອນບ້ານພັກ. ເອີ ໄປນອນທີ່ບໍ່ແດດເລີຍ. ເຮົາມາແວະຢູ່ນີ້ກໍດົນເຕີບເລີຍທຸກຄົນ ຢູ່ຫຼັກ 35 ເປັນຈຸດສາມແຍກລະຫວ່າງທາງເຂົ້າແຂວງສະຫວັນນະເຂດ ແລ້ວກໍທາງອອກໄປເຊໂນເນາະ ແລ້ວກໍຊື່ໄປນີ້ກໍເປັນທາງລົງເມືອປາກເຊ ທາງພາກໃຕ້ເນາະ. ຈຸດນີ້ເຂົາຈະຂາຍປີ້ງໄກ່ ເປັນຈຸດຫຼໍ່ແຫຼມເລີຍເນາະ ເປັນຈຸດສຸມບ້ານໃຫຍ່ເດ້ຈຸດນີ້. ເອີ ບ້ານຫຼັກ 35 ນີ້ ເຂົາເຈົ້າຈະຂາຍປີ້ງໄກ່ນະ. ປີ້ງໄກ່ຢູ່ໃນປະເທດລາວເຮົານີ້ ຕາມເສັ້ນທາງເລກທີ 13 ນີ້ ຈະມີຢູ່ປີ້ງໄກ່ 35 ປີ້ງໄກ່ເຊໂນ ແລ້ວກໍປີ້ງໄກ່ນາປົງເນາະ ຕາມເສັ້ນທາງທີ່ວ່າເຫັນມານີ້ເນາະ. ໄປ ບາດນີ້ອອກເດີນທາງຕໍ່ທຸກຄົນເອີຍ. ຫົນທາງກໍຍັງຍາວໄກ ເຮົາໃຊ້ເວລາຢູ່ຈຸດນີ້ກໍດົນເຕີບ ພໍດີປະມານ 1 ໂມງເຄິ່ງຄ່ອຍອອກຈຸດນີ້. ຍັງອີກ 100 ກວ່າກິໂລແມັດກໍຮອດນາປົງ. ຂ້ອຍກໍຄິດໃນໃຈໄດ້ວ່າຂ້ອຍຊິຮອດຢູ່ບໍ່ເນາະ ຢ້ານມັນຄ່ຳກ່ອນກຳນົດກໍພໍປານນັ້ນ. ອູ່ນຸ່ມທ້ອງ ອຸ້ມນ້ຳຄອງ. ເອີ ອຸ້ມນ້ຳຄອງເນາະ. ທາງແວ່ບ້ານນາປົງ. ເມືອງສອງຄອນ ແຂວງສະຫວັນນະເຂດ. ແຂວງສະຫວັນນະເຂດ. ແຂວງສະຫວັນເນາະ. ສະຫວັນນະເຂດ. ໂອ້ ມາເບິ່ງອັນນີ້ກ່ອນ ດຽວ. ປ້າ ຈິລໍຄືຕົວໃຫຍ່ແທ້. ເທົ່າໃດນີ້ເບິດນີ້? 140,000 200 ໂຕ. 140,000 ບໍ່ນີ້? ໂດຍ. 100 ໂຕນີ້. ໂຕນັ້ນເທົ່າໃດ? 100 100 ກໍ 70. ໂຕນີ້ 70. ໂດຍ. 70. ໂຕນີ້ກໍ 70. ແມ່ນ. ສ່ຳກັນບໍ່ກັບໂຕນີ້? ແມ່ນໆ. ເອີ ເມນູເນາະ ອາຫານບ້ານນາ. ອີຫຍັງແທ້ໂຕນີ້? ອັນນີ້ກໍຈິລໍຄືກັນ. ຈິລໍເນາະ. 100 100 100 100. ອໍ ກົບ ກິນຫຍັງເນາະຕອນແລງ? ເອົາ ອົາຕົວນັ້ນຊະ. ຕົວນີ້ເນາະ. ເບິດສອງເລີຍ. ເອົາເບິດສອງຊະ. ໂດຍ ໂດຍ. ຫອຍ. ບັກຫອຍບໍ່ຊື້ຊ່ອຍແດ່ບໍ່? ບັກຫອຍຂີ້ກະຕ່າຍເດ້ ຫອຍໂຂງບ້ານເຮົາ. ຖົງເທົ່າໃດ? ຖົງລະ 40. ຫອຍໂຂງ. ເອົາອີກບໍ່? ເອົາຖົງໜຶ່ງບໍ່? ຂະໜົມປານ ມາທ່າແຂກ. ໂອ້ ປາຄໍ່. ແວະລົດໄປນຳທຸກຄົນເລີຍ. ປໍໂທ້ ມາໄຊສົມບູນນີ້ບໍ່ທັນລ້າງລົດ. ເອົາ ຊື້ອັນນັ້ນຈິລໍຊະ. ຊື້ຈິລໍກ່ອນທຸກຄົນເດີ. ດຽວເມນູຕອນແລງເຮົານີ້ຕ້ອງແມ່ນຂົ້ວຈິລໍ. ຂອບໃຈ ຂອບໃຈ. ໂດຍ. ໝູ່ບ້ານນີ້ເພິ່ນຊິຂາຍເຄື່ອງປ່າຂອງດົງທຸກຄົນ. ບ້ານອຸ້ມນ້ຳຄອງ ເມືອງສອງຄອນ ແຂວງສະຫວັນນະເຂດ. ເປັນຈິລໍ ເປັນກົບ ເປັນຂຽດ ເປັນປາຄໍ່ ໂອ້ ມີແຕ່ອາຫານແບບບ້ານໆ ລາຄາຖືກພ້ອມທຸກຄົນ. ຂ້ອຍຈົນຕົກໃຈວ່າ ເອົ້າ ຈິລໍ ລາຄາ 140,000 ຕຸກໜຶ່ງ 70 ພັນ ມີ 100 ກວ່າໂຕ. ປາໂຕ ຂ້ອຍຟ້າວເອົາເລີຍ ບໍ່ຕໍ່ລາວເລີຍ. ຕອນນີ້ເຮົາກຳລັງຊິມຸ່ງໜ້າໄປທາງສາລະວັນພຸ້ນແຫຼະ ໃກ້ຊິຮອດແລ້ວທຸກຄົນ. ຊິວ່າໃກ້ກໍຍັງວ່າບໍ່ໃກ້ເນາະ ປະມານ 100 ກວ່າກິໂລແມັດ. ແຕ່ວ່າຕອນນີ້ມັນກະ 3 ໂມງແລ້ວກໍເນາະ 3 ໂມງແລງແລ້ວ ຂ້ອຍກະຢ້ານມັນຄ່ຳ ກໍບໍ່ປານນັ້ນທຸກຄົນ. ກະຊິພະຍາຍາມໃຊ້ຄວາມໄວເນາະ ກະຊິບໍ່ໄດ້ຖ່າຍຄລິບລະຫວ່າງທາງໄປນຳເນາະ. ລັກສະນະທາງຈຸດນີ້ກະ ທາງເລກ 43 ໃຕ້ແຖວນີ້ກະບໍ່ຢາກອັນນັ້ນປານໃດເນາະ ຍັງເປັນຂຸມເປັນບໍ່ຢູ່. ແຕ່ວ່າຕອນຫວ່າງເດືອນ 4 ຂ້ອຍກໍເອົາລົດໃຫຍ່ມາເນາະ ມາກັບອ້າຍໄປແຂວງໄຊສົມບູນ ກໍເສັ້ນທາງກໍຍັງບໍ່ທັນໄດ້ເພປານໃດເດ້. ບັດພໍມາຮອດເດືອນ 10 ນີ້ນະ ໂອ້ ຮູ້ສຶກວ່າທາງນີ້ເປ່ເພຫຼາຍເນາະ. ມາຮອດນີ້ເຮົາກໍຊິໃສ່ນ້ຳມັນກ່ອນທຸກຄົນ ຈັກບ້ານຫຍັງເກີນນີ້ ດຽວຖາມເຈົ້າຂອງປ້ຳເພິ່ນກ່ອນ. ນ້ຳມັນນີ້ຖືວ່າເຮົາໃສ່ ໂອ້ ເບິດຫຼາຍແສນເຕີບແລ້ວເດ້ທຸກຄົນ. ມັນເບິດ 200,000 ແລ້ວເດ້. ຈາກໄຊສົມບູນມາຫາຈຸດນີ້ກໍຖືວ່າຄຸ້ມຄ່າຢູ່ ຖ້າທຽບໃສ່ລົດໃຫຍ່ກໍຖືວ່າປະຢັດໄປຫຼາຍເຕີບ. ບ້ານຫຍັງກ່ອນນີ້? ໂນນຊົມພູເນາະ. ເດ້ ໂອ້ ຕາມປ້າຍເລີຍ ໂນນຊົມພູ. ໄປ ໂກ ໂກ ໂກ. ໂອ້ຍ ແຕ່ວ່າກໍຄຸ້ມຄ່າຢູ່ທຸກຄົນ ຄັກຢູ່ ຄັກໄປອີກແບບເນາະ ຂີ່ລົດມາແຕ່ໄຊສົມບູນ. ຕອນນີ້ເຮົາກໍມາແວະໃສ່ນ້ຳມັນຢູ່ບ້ານໂນນຊົມພູ ເມືອງສອງຄອນທຸກຄົນເດ້. ຍັງຂຶ້ນກັບແຂວງສະຫວັນນະເຂດຢູ່ເນາະ. ກະຂີ່ໄປຂີ່ມາ ຕອນນີ້ກະມາຮອດເມືອງລະຄອນເພັງເນາະ ເຂົ້າສູ່ແຂວງສາລະວັນ. ໂອ້ຍ ທຸກຄົນເອີຍ ຖືວ່າແຂວງສາລະວັນກັບສະຫວັນນະເຂດນີ້ ຄືບ່ອນນີ້ເລີຍເປັນຈຸດເຊື່ອມຕໍ່ເນາະ. ເອົາ ບາດນີ້ກໍຊິໄດ້ອຳລາແຂວງສະຫວັນນະເຂດແລ້ວທຸກຄົນເອີຍ. ຕອນນີ້ກໍກ້າວເຂົ້າມາສູ່ເມືອງລະຄອນເພັງເນາະ ຂຶ້ນກັບແຂວງສາລະວັນນະ. ອັນນີ້ຄືບັນຍາກາດເທດສະບານລະຄອນເພັງ ປາກຕາພານແຖວນີ້ເອີ້ນ. ເມືອງລະຄອນເພັງນີ້ມັນຊິມີດ່ານເດ້ ດ່ານປະເພນີທີ່ຕິດກັບໄທເນາະ ຈັງຫວັດອຸບົນເນາະ ຈັງຫວັດອຸບົນນີ້ແຫຼະເນາະ ທາງເຂົ້າໄປນີ້. ອັນນີ້ທາງເຂົ້າດ່ານ 17 ກິໂລແມັດເຂົາວ່າ ປະມານນີ້ແຫຼະ ຫຼືວ່າໄກກວ່ານີ້ບໍ່ກໍບໍ່ຮູ້ເນາະ ຕາມປ້າຍ. ຖືວ່າມາຮອດສາລະວັນນີ້ກໍຖືວ່າໄວເກີນຄາດເນາະ. ຂ້ອຍຄິດວ່າຊິຮອດຄ່ຳພຸ້ນໃດເນາະ ເພາະວ່າປົກກະຕິຂ້ອຍເປັນຄົນຂີ່ລົດຊ້າຢູ່ແລ້ວເນາະ. ກໍຖືວ່າມາຮອດນີ້ກໍພໍດີຕາເວັນແບບໃກ້ຊິຕົກດິນເນາະ ເຢັນໆ. ຂີ່ໄປສັກຄາວໜຶ່ງກໍຢາກເຂົ້າທຸກຄົນເລີຍ ຫິວເຂົ້າ ເພາະວ່າເຮົາບໍ່ໄດ້ກິນເຂົ້າທ່ຽງ ກິນແຕ່ອາເມຊອນຢູ່ປ້ຳນ້ຳມັນທີ່ວ່າເຮົາແວະຫັ້ນເນາະ. ກໍເລີຍຄິດພໍ້ວ່າ ໂອ້ ເຮົາຊື້ເຂົ້າຈີ່ໄດ້ຢູ່ທ່າແຂກນະ ກໍເລີຍເອົາ ກິນເຂົ້າຈີ່ໄປນີ້ກ່ອນ. ໂອ້ຍເນາະ ເພາະວ່າມື້ເຊົ້ານີ້ກໍກິນແຕ່ບັນກວນຫັ້ນເນາະ ຮອງທ້ອງ ແລ້ວກໍກິນເຂົ້າຈີ່ຢູ່ຈຸດນີ້. ເຮົາມານັ່ງຖ້າຢູ່ຈຸດນີ້ກໍປະມານ ຍັງອີກປະມານ 10 ກວ່າກິໂລແມັດກໍຮອດທີ່ພັກເຮົາແລ້ວເນາະ ຮອດເຮືອນນ້າບ່າວເຮົາ. ແລ້ວມື້ນີ້ເຮົາຊິໄປນອນຢູ່ນາປົງ ແລ້ວກໍມື້ອື່ນເດີນທາງຕໍ່ອີກໄປປາກເຊ ແລ້ວກໍກ່ຽວ ເຂົ້າສູ່ເມືອງເລົ່າງາມເລີຍ ເພາະວ່າບ້ານເຮົາຢູ່ເລົ່າງາມເນາະ. ແຕ່ວ່າມື້ນີ້ຈັ່ງໃດເຮົາກໍຂໍນອນຢູ່ນາປົງນີ້ກ່ອນ ເພາະວ່າໄລຍະທາງເຮົາກໍໄກເນາະ ສ່ຳຊິຮອດປາກເຊກໍໄດ້. ກິນເຂົ້າໄປນຳທຸກຄົນ ກິນເຂົ້າຈີ່ແບບນີ້ເລີຍແຫຼະ ນັ່ງຈອດແຄມທາງເລີຍ ໄຕ້ຕາຫຼຽວຕີມິບມັບມິບມັບແຄມທາງ. ໂອ້ ທໍລະຫົດຂະໜາດທຸກຄົນ ຂີ່ລົດຈົນລືມກິນເຂົ້າກິນນ້ຳ. ເຂົ້າຈີ່ກ້ອນບັກໃຫຍ່ເບິດເລີຍຂ້ອຍເຮັດນະ. ອັນນີ້ລົດສາລະວັນ ເຂົາເຈົ້າກຳລັງຂຶ້ນເມືອວຽງ ລົດເມນະ. ໄປ ບາດນີ້ກໍກ້າວເຂົ້າສູ່ເມືອງຄົງເຊໂດນທຸກຄົນເອີຍ. ນີ້ ພໍດີຖືກຈັງຫວະສວນທາງກັບລົດເມວຽງຈັນເນາະ ລົດເມແລ່ນກາງຄືນ. ບັນຍາກາດທົ່ງນາ ໂອ້ ຕາເວັນແຍງຕາທຸກຄົນເອີຍ ເວລາ 5-6 ໂມງແລງ. ຕອນນີ້ເຮົາກໍມາຮອດບ້ານນາປົງເປັນທີ່ລຽບຮ້ອຍແລ້ວເນາະ. ບ້ານນີ້ຈະເປັນໝູ່ບ້ານຂາຍປີ້ງໄກ່ເນາະ ຕຳນານປີ້ງໄກ່ໃຫຍ່ ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນເນາະ. ຈຸດນີ້ເປັນປີ້ງໄກ່ໃນຕຳນານເລີຍ. ລົດເມກາຍໄປກາຍມາກໍຕ້ອງໄດ້ແວະຊື້ເນາະ. ຜູ້ໃດຊິເດີນທາງເມືອວຽງ ເມືອນະຄອນຫຼວງວຽງຈັນ ເມືອທາງເໜືອເນາະ ກໍຕ້ອງໄດ້ແວະຢູ່ຈຸດນີ້. ຄືຂ້ອຍວ່າແຫຼະ ມັນມີສາມບ່ອນເນາະ ປີ້ງໄກ່ນາປົງ ປີ້ງໄກ່ຫຼັກ 35 ແລ້ວກໍປີ້ງໄກ່ເຊໂນ ຖືວ່າອັນດັບໜຶ່ງແລ້ວ. ຕອນນີ້ເຮົາກໍມາຮອດເຮືອນແລ້ວທຸກຄົນເອີຍ. ເຮືອນນ້າບ່າວເຮົາກໍແວະເຂົ້າທາງແວ່ນາປົງຫັ້ນປະມານ 2 ຫຼັກເນາະ ເຂົາເອີ້ນບ້ານດິນກອກຢູ່ຈຸດນີ້. ມາແວະເຮືອນພີ່ນ້ອງເຮົາກ່ອນເນາະ ເພາະວ່ານອນບ້ານພັກກະເສຍເງິນເສຍຄຳເນາະ ກໍເລີຍວ່າຊື້ຈິລໍນີ້ແຫຼະເນາະ ມາຝາກເພິ່ນ ມາຕ້ອນເພິ່ນ ແລ້ວກໍເຮົາກໍຊິເຮັດເມນູກິນແລງເລີຍ. ໂອ້ ມາຮອດເຮືອນຮອດຊານແລ້ວເດີພີ່ນ້ອງເອີຍ. ມາຮອດແລ້ວເຮົາກໍເຂົ້າຄົວເລີຍ. ພີ່ນ້ອງ ຕອນນີ້ເຮົາມາຮອດສາລະວັນແລ້ວເດີ. ວ່າຊິຍິງຍາວຮອດປາກເຊ ມັນຄ່ຳຮອດນາປົງ ເຮົາເລີຍມານອນຢູ່ນາປົງກ່ອນ. ກິນເຂົ້າເຮືອນນ້າບ່າວ ອ່ອມກົບເນາະ ເຜົາກົບ. ນີ້ມາເບິ່ງທາງໃຕ້ເຮົາເຮັດອ່ອມກົບ ຕ້ອງເຜົາເນາະ. ໄດ້ບໍ່ສ່ຳນີ້? ເຜົາອີກ ເຜົາຈົນໃຫ້ເຫຼືອງ. ເມນູແລງເຮົາມື້ນີ້ກໍຄືຈິລໍທຸກຄົນເອີຍ. ເຮົາຊິເຮັດຂົ້ວເນາະ ມາໃສ່ຂີ້ໃສ່ຫຍັງນີ້ ກໍຄືນ້າບ່າວກັບນ້າສາວເນາະ ລາວຢູ່ສອງຄົນເນາະ ຄືສາວຫຼອມ ແລ້ວກໍບ່າວເດັ່ນເນາະ ມານອນເຮືອນເພິ່ນເນາະ. ໂອ້ ອົບອຸ່ນດີເດ້ ມາເພິ່ນກໍຕ້ອນຮັບ. ໂອ້ຍ ຂີ່ລົດຄືວ່າພິລຶກແທ້ວ່າ ຂີ່ໄກຂີ່ກວ້າງພຸ້ນນະ ໂອ້ຍ. ອັນນີ້ເພິ່ນເຮັດເມນູເນາະ ເຮົາກໍໜຶ້ງເຂົ້າໜຶ້ງນ້ຳທຸກຄົນເອີຍ. ເມື່ອຍເດ້ ຢາກເຂົ້າເດ້ ກິນແຕ່ບັນກວນກັບເຂົ້າຈີ່ເນາະ ເບິດມື້ມື້ນີ້. ເອົາ ຂົ້ວຈິລໍທຸກຄົນເອີຍ ຂົ້ວແບບບ້ານນອກເຮົານີ້ແຫຼະ ຂົ້ວແບບໃສ່ນ້ຳ ໃສ່ນ້ຳມັນໝູເນາະ ກິນເຂົ້າແຊບໆທຸກຄົນເນາະ. ມາກະໂອ້ລົມກັນນະ ການເດີນທາງ ບໍ່ໄດ້ເຫັນໜ້າກັນດົນກະມ່ວນທຸກຄົນເອີຍເນາະ ກະລົມກັນຫຼາຍອັນຫຼາຍແນວ ອຶດແຕ່ແນວເວົ້າແນວວ່າເນາະ. ຫາກິນເຂົ້ານຳກັນທຸກຄົນເອີຍ. ໂອ້ ເມນູເຮົາກໍມີແຕ່ແນວຄັກໆແຊບໆ ມີອັນນັ້ນ ເຮົາກິນສາມຄົນມື້ນີ້ເນາະ ຫົວໜ້າບ່າວນ້າສາວເພິ່ນກໍຢູ່ສອງຄົນນະ. ນີ້ອ່ອມກົບ ອ່ອມກົບ ແລ້ວກໍຈິລໍ ອ່ອມກົບຈິລໍ. ນີ້ ໂອ້ ອາຫານແບບບ້ານນາແທ້ໆແຫຼະທຸກຄົນ. ມາ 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 ມາກິນເຂົ້ານຳກັນທຸກຄົນເດີ ແຊບໆນຳກັນເດີມື້ນີ້. ມາຮອດແລ້ວ ເຮົາໄດ້ກິນເຂົ້າກິນນ້ຳຮຽບຮ້ອຍແລ້ວ ຊິນອນພັກຜ່ອນກ່ອນ ນອນເຕັມອີ່ມເລີຍມື້ນີ້. ໂອ້ ສະບາຍສຸດ ມາຮອດບ້ານເຮົາແລ້ວ. ບໍ່ແມ່ນບ້ານເຮົາເນາະ ແຕ່ບ້ານພີ່ນ້ອງຊື່ໆ ຢູ່ນາປົງ. ດຽວມື້ອື່ນເຊົ້າເດີນທາງຕໍ່ໄປປາກເຊ. ລ້າງຮຽບຮ້ອຍເບິດແລ້ວພີ່ນ້ອງເອີຍ. ຈັກລົດດຽວນີ້ ໂອ້ ລົມແຮງເລີຍ ໂອ້ ລຸກລັກລຸກລັກ ສະພາບຈັກລຸກລັກລຸກລັກລຸກລັກເລີຍ. ດຽວເຮົາລ້າງແລ້ວເນາະ ລ້າງແບບພໍຖູໆໄຖໆໄປ ອົາ ເດີນທາງຕໍ່ເດີ ເປັນຮູບເປັນຮ່າງສວຍງາມກວ່າເກົ່າບັດນີ້. ດຽວເຮົາກໍຊິກິນເຂົ້າກິນນ້ຳ ແລ້ວກໍຊິອອກເດີນທາງຕໍ່ເນາະ ໄປປາກເຊພຸ້ນລະ ໄລຍະທາງ 140 ກິໂລແມັດ ຮອດເລົ່າງາມ ເມືອງເລົ່າງາມ ແຂວງສາລະວັນເນາະ. ມື້ນີ້ກໍເປັນມື້ທີສີ່ຂອງການເດີນທາງເນາະ ຕອນນີ້ເຮົາກໍກຽມຊິອອກເດີນທາງແລ້ວ ກິນເຂົ້າກິນນ້ຳກ່ອນ. ເມື່ອຍແຮງເນາະ ຂີ່ລົດມາແຕ່ໄກກະພັກຜ່ອນດົນເຕີບ 1 ໂມງ 1 ໂມງເຄິ່ງຄ່ອຍອອກເດີນທາງຈາກເຮືອນນ້າບ່າວນ້າສາວນີ້ ຊິມຸ່ງໜ້າໄປທາງປາກເຊພຸ້ນທຸກຄົນເອີຍ. ແທ້ຈິງແລ້ວເຮົາຊິເມືອທາງສາລະວັນກໍໄດ້ ເຂົາເຈົ້າວ່າທາງມັນຍາກຫຼາຍ ຂ້ອຍກໍເລີຍວ່າຢາກໄປປາກເຊແດ່ເນາະ ກໍຊິຖ່າຍບັນຍາກາດເມືອງປາກເຊເບິ່ງ. ອັນນີ້ຄືບັນຍາກາດເມືອງຄົງເຊໂດນ ແຂວງສາລະວັນທຸກຄົນ. ເອົາ ຕອນນີ້ເຮົາກໍກ້າວເຂົ້າສູ່ແຂວງຈຳປາສັກແລ້ວທຸກຄົນ ມາຮອດນະຄອນປາກເຊເປັນທີ່ຮຽບຮ້ອຍ. ມາຮອດນີ້ເຂົາເຈົ້າມີບຸນຊ່ວງເຮືອທຸກຄົນເອີຍ ເຂົາເຈົ້າຈັດງານແຂ່ງເຮືອບຸນອອກພັນສາ. ດຽວບ່າວຕິ່ງຊິພາທຸກຄົນແວະເລາະຊົມເບິ່ງບັນຍາກາດນີ້ກ່ອນ ແລ້ວກະຊິອອກເດີນທາງຕໍ່ໄປຍັງເມືອງເລົ່າງາມ ແຂວງສາລະວັນເນາະ. ພີ່ນ້ອງ ຕອນນີ້ຂ້ອຍມາຝາກລົດໄວ້ຢູ່ແຄມທາງຊະ ເພື່ອຄວາມສະດວກເນາະ. ອີກຢ່າງເຂົາເຈົ້າກໍບໍ່ໃຫ້ອັນນ່າ ບໍ່ໃຫ້ຈອດລົດຊະຊາຍນະ. ດຽວໄປເລາະເບິ່ງເບື້ອງລົດ. ໂອ້ ຄົນຄືມາຫຼາຍແທ້ວະ ປາກເຊ. ປໍ ພິລຶກອີ່ຫຼີ ຄ່າລົດ 30,000 ກີບ ວ່າຊິອອກຄືນແລ້ວນະ ກະເທີນໄດ້ຈອດແລ້ວ ເອົາກະຢ່າຊະ. ມາແຕ່ຫຼິ້ນເດ້ ມາແຕ່ບ້ານໃດເນາະ ບາດນີ້ເນາະ ໂຫດເກີນ. ອັນນີ້ຈຸດໃຈກາງຂອງອັນນ່າ ເມືອງປາກເຊ. ຕຳຫຼວດຈະລາຈອນທຳງານໜັກເລີຍມັນ. ໂອ້ ທຸກຄົນເດີ ອາກາດມັນຮ້ອນ ມັນພາກັນມາຫຼິ້ນ. ໂອ້ ເຕັມເລີຍ ເຕັມເລີຍ. ມາແຕ່ກວ້າງແຕ່ໄກ ພາກັນມາຫຼິ້ນບຸນເລີຍ. ໂອ້ຍ ໂທດ ໂທດ ໂທດ. ມາ ມາ ເຮົາມາເບິ່ງກ່ອນທຸກຄົນເອີຍ ເບິ່ງແມັດນີ້ກ່ອນ. ໄຄແຕ່ວ່າເຂົາຍັງບໍ່ທັນໄດ້ຊ່ວງເນາະ. ໂອ້ ເຂົາລົງໄປຈັ່ງໃດ ໄດ້ຈັ່ງໃດວະທາງນີ້. ໂອ້ຍ ຂ້ອຍຊິເຫັນຢູ່ບໍ່ພີ່ນ້ອງ. ແມ່ນແລ້ວ. ເອົາລະພີ່ນ້ອງເອີຍ ຂອງແທ້ຂອງດີຄືຈັ່ງຊີ້ ລະ. ດຽວເບິ່ງອີກແມັດໜຶ່ງກ່ອນເນາະ. ເບິ່ງຍາກເດ້ ຂອງດີມີໜ້ອຍ ຂອງດີມີໜ້ອຍ ຂອງດີຫາຍາກ ຂອງດີຫາຍາກ. ຕ່າງຄົນກໍຕ່າງ ອັນນ່າ ເອີ້ນວ່າຢາກໄປກ່ອນກໍບໍ່ໄດ້ເດ້ ຕ້ອງມັນເກີສະເໝີກັນເດ້. ກໍຖືວ່າຄະນະນັກພາກນັກບັນຍາຍກໍເລີ່ມນັ່ງບໍ່ຕິດແລ້ວ ກອງຊົມກອງເຊຍນະ ກໍເລີ່ມນັ່ງບໍ່ຕິດແລ້ວຄູ່ນີ້. ອັນຂ້ອຍນີ້ບໍ່ໄດ້ນັ່ງແຕ່ມື້ວານນີ້ພຸ້ນ ຢືນຢູ່ເບິດມື້ ນັ່ງບໍ່ໄດ້ເວລາ ເພື່ອຖືກໃຈແຮງ ໂອ້ຍ ເພື່ອຖືກໃຈແຮງແບບນີ້ກໍບໍ່ໄດ້ ຜູ້ໃດໄປທຳທຸລະສ່ວນໂຕນະ. ເອົາ ດຽວເຮົາຊິມາເບິ່ງຄູ່ນີ້ ແລ້ວກໍຊິເຊົາແລ້ວເນາະ ກໍຊິກັບ ເດີນທາງກັບກ່ອນ. ລົງໄປຮອດວົງດົນຕີລູກຫຼານສະວົງນະ ໂອ້ຍ ມີແຮງຈົນປັ້ນ ນັ້ນເດ້. ໂອ້ ແລ້ວ ສີໄພກັບສີໄພ ໃຫຍ່ສັນຍານແລ້ວ ຍັງບໍ່ອອກ 20 30. ເຈົ້າສັງເກດເຫັນບໍ່ ພີ່ນ້ອງທາງບ້ານແກ່ຊີ້ໄມ້ພາຍແທ້ເລະ. ຍັງເຫັນໄມ້ພາຍເຈເດຢູ່ ພາສາບ້ານເຮົາວ່າໄມ້ພາຍຊີ້ຂຶ້ນເຈເດຢູ່. ຢ່າຟ້າວ ຢ່າຟ້າວ ເພິ່ນວ່າ ຢ່າຟ້າວກ່ອນຈານ ເພິ່ນວ່າ. ເອົາໃໝ່ ເອົາໃໝ່ ໃຈເຢັນໆ ໄດ້ຈານໄດ້ວ່າຊັ້ນ. ໃຈເຢັນໄວ້ ຄືສິນໄຊຖາງໄຮ່ ປີນີ້ໄດ້ແຕ່ປ້ຳ ປີໜ້າຊິຄ່ອຍຮ້ອນ. ແມ່ນແລ້ວ. ຄູ່ເດັດຄູ່ດີ ບໍ່ວ່າທີມໃດເປັນທີມໃດ ຄູ່ຈົບຄູ່ງາມ. ເລີ່ມ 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 ເລີ່ມໃຫ້ສັນຍານ. ເລີ່ມ ນັບ ນັບ. ແມ່ໃຫຍ່ຂ້ອຍນີ້ຢຸດຫາຍໃຈສາມເທື່ອແລ້ວກໍຍັງບໍ່ອອກຢູ່ເຮືອນີ້. ຂ້ອຍເລີ່ມນັບ ຂ້ອຍຊິໃຈຂາດແລ້ວໄດ໋ລູກຊາຍເພິ່ນວ່າ. ນັບ ສາມ ສອງ ໜຶ່ງ ສູນ ອອກ. ຄູ່ນີ້ລືມເປັນລືມຕາຍກັນແລ້ວ ຄູ່ນີ້ລືມເປັນລືມຕາຍກັນແລ້ວ. ໃຜຈະລືມເປັນ ໃຜຈະລືມຕາຍບໍ່ຮູ້ ແຕ່ຄົນຊົງ ແລະ ປັນຍາບໍ່ລືມນຳຕົວນີ້. ຫາຍໃຈເລິກໆ ຫາຍໃຈຍາວໆ ລະຫວ່າງອ້າຍບ່າວທະຫານພົບກັບບ້ານແກ. ອ້າຍບ່າວທະຫານຢູ່ລ່ອງນ້ຳປາກເຊ ບ້ານແກຢູ່ລ່ອງນ້ຳຜາຫີນ ເລີ່ມຄົ້ນເລີ່ມເຄຍປານປານ ແລະ ນ້ຳສອງຟາກຝັ່ງແມ່ນ້ຳເຊໂດນນີ້ ແຕກກະຈຸກກະຈາຍກັນແລ້ວ. ເອົາ ແນວໃດກໍຕາມແຕ່ ຈັກໃຜເປັນໃຜ ເພາະວ່າຂ້ອຍບໍ່ເຫັນ ເພາະວ່າຕອນນີ້ທ່ານຜູ້ຊົມບັງຂ້ອຍຢູ່. ເອົາແລ້ວເວີຍ ເອົາແລ້ວວ່າ ລະຫວ່າງພີ່ນ້ອງທາງບ້ານແກກັບທະຫານແຂວງ ບໍ່ຮູ້ວ່າໃຜແຊງ ບໍ່ຮູ້ວ່າໃຜໜີ ເພາະວ່າທ່ານຜູ້ຊົມບັງຂ້ອຍ. ເອົາແລ້ວ ອີຫຍັງຊິເກີດມັນກໍຕ້ອງເກີດ ຢາຄຸມກຳເນີດກໍເອົາບໍ່ໄດ້ ຖົງຢາງອະນາໄມກໍເອົາບໍ່ຢູ່. ພໍ້ໃຜມາພໍ້ ມາພໍ້ກັບອ້າຍບ່າວທະຫານ ອ້າຍບ່າວບ້ານແກເພິ່ນວ່າ ພໍ້ໃຜມາພໍ້ ມາພໍ້ກັບບ້ານແກ ບ້ານແກກໍບໍ່ຍອມ. ຕອນນີ້ເລີ່ມໜີ ໜີ ໜີ ອ້າຍບ່າວທະຫານໜີແລ້ວ ແມ່ນບໍ່? ຕອນນີ້ບ້ານແກເລີ່ມເຄາະ ເຄາະ ເຄາະ ເຄາະເຂົ້າມາແລ້ວ. ເອົາແລ້ວເວີຍ ເອົາແລ້ວວ່າ ຕາຍເປັນຕາຍ ຊີວິດຍັງເພິ່ນພໍ ພີ່ນ້ອງເອີຍ. ນະຕອນນີ້ອ້າຍນ້ອງທະຫານແຂວງເຮົາບໍ່ຢຸດບໍ່ຢ່ອນ ບໍ່ຜ່ອນກຳລັງສະປີດຂຶ້ນມາ ບຶບຂຶ້ນມາໄດ້ປຽບຢູ່ ນຳຢູ່ໜ້ອຍໜຶ່ງ ນຳຢູ່ໜ້ອຍໜຶ່ງ ປະມານວ່າ 2 ວາພະລາດ ພີ່ນ້ອງເອີຍ. ສັກສີຄູ່ນີ້ຍອມກັນບໍ່ໄດ້ແທ້ໆ ສັກສີຄູ່ນີ້ຍອມກັນບໍ່ໄດ້ແທ້ໆ. ໃຜໆກໍຢາກຈະເປັນແຊ້ມ ໃຜໆກໍຢາກເຂົ້າເສັ້ນໄຊ ແຕ່ວ່າອ້າຍບ່າວທະຫານກໍບໍ່ຍອມວ່າ ຂ້ອຍກໍບໍ່ຍອມເຈົ້າ ເຈົ້າກໍບໍ່ຍອມຂ້ອຍ ຕ່າງຝ່າຍຕ່າງເຂົ້າ ຕ່າງຝ່າຍແບບນີ້ ກະຈີ້ ຈີ້ ຈີ້ ຈີ້ເຂົ້າໄປແລ້ວ. ທະຫານແຂວງ ທະຫານແຂວງຈະແຊງ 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 ເຂົ້າເສັ້ນໄຊ. ສີແດງເຈົ້າຂອງເຂົ້າບຸດສອງທີມ ຖືກຫຼືແພງ ສີແດງໄວ້ກ່ອນ ພີ່ນ້ອງ ຈັກໃຜເປັນໃຜ. ພີ່ນ້ອງຂ້ອຍລະນັ່ງບໍ່ໄດ້ ສ່ວນນັກບັນຍາຍກໍນັ່ງບໍ່ຕິດຄືກັນ. ແມ່ນ ຄູ່ມັນຫຼາຍ. ຈັ່ງໃດພວກຄູ່ 55 ນີ້ໂດດເອົາບາດນີ້. ໂອ້ ວ່າທີມພາກຢູ່ໃສ? ສົງໄສຊິໄດ້ສັກຂະໂຍງໃສ່ຢູ່ໃດ. ເອົາ ຜົນການແຂ່ງຂັນຢ່າງເປັນທາງການອອກມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ລະຫວ່າງເຮືອຈາກພີ່ນ້ອງທາງບ້ານແກ ພົບກັບທາງອ້າຍນ້ອງຈາກຂອງກອງບັນຊາການທະຫານແຂວງຈຳປາສັກ. ຜູ້ທີ່ເຂົ້າເສັ້ນໄຊເປັນອັນດັບທີ 1 ໄດ້ແກ່ເຮືອທະຫານແຂວງຈຳປາສັກກັນເອງເດີພີ່ນ້ອງເດີ. ຈ້າ ທະຫານແຂວງຈຳປາສັກທຸກຄົນເດີ. ເອົາ ເຂົ້າເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ສຳລັບທ່ອງທ່ຽວນີ້ ເຫັນສ່ຳນີ້ກໍພໍແລ້ວ. ເດີນທາງກັບ ກໍຖືວ່າເປັນກຳລັງໃຈໃຫ້ກັບສອງຄະນະທີມງານສີພາຍ ທີ່ສ້າງຄວາມເບີກບານມ່ວນຊື່ນໃຫ້ກັບພີ່ນ້ອງຊາວແຂວງຈຳປາສັກ ກໍຄືທຸກພາກສ່ວນ ທີ່ໄດ້ ຄົນມາຫຼິ້ນໂຄດຫຼາຍເລີຍ ຮ່ວມເຊຍ ເປັນກຳລັງຈິດກຳລັງໃຈໃຫ້ທີມງານສີພາຍ ເຊ ປີນີ້ມາກໜ້າຫຼາຍຕາ ຄັບຄາໜາແໜ້ນທັງສອງຟາກຝັ່ງແມ່ນ້ຳເຊໂດນນະຄອນປາກເຊຂອງພວກເຮົາ. ຂ້າມທາງຊະ ຈະງ່າຍ. ໄປທຸກຄົນ ດຽວເຮົາກັບກ່ອນ ມັນຊິຄ່ຳແລ້ວເດ້ ມັນຊິຄ່ຳແລ້ວ. ມ່ວນໆ ບັດນີ້ຄຸ້ມຄ່າເລີຍ 4 ໂມງແລ້ວ. ດຽວເຮົາຊິອອກໄປເລົ່າງາມປະມານຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງເນາະ ເລົ່າງາມ. ມື້ນີ້ກໍຖືວ່າເຮົາໂຊກດີເນາະ ມາປາກເຊໄດ້ເຫັນບຸນ ເຂົາເຈົ້າຫຼິ້ນບຸນ. ໂອ້ຍ ມາຕັ້ງແຕ່ສາລະວັນ ເຊກອງ ອັດຕະປືພຸ້ນໃດ໋ ມາຫຼິ້ນອັນນະ ບຸນຊ່ວງເຮືອປາກເຊນີ້ ຂີ່ລົດຮຸນໄດເປັນກະບະກັນບະເນາະ. ພາບບັນຍາກາດມື້ນີ້ເລີ່ມບໍ່ຢາກຄ່ອຍມີໃຫ້ເຫັນແລ້ວໃດ໋. ໄປ ບັດນີ້ເຮົາກໍຊິໄດ້ເດີນທາງຕໍ່ທຸກຄົນເອີຍ ເຮົາມຸ່ງໜ້າໄປສູ່ຕາມເສັ້ນທາງເມືອງປາກຊ່ອງ. ອັນນີ້ເປັນເສັ້ນທາງອອກໄປເມືອງປາກຊ່ອງ ເພາະວ່າເຮົາຊິໄປອັນນະ ເມືອງເລົ່າງາມເນາະ. ຮອດຫຼັກ 21 ເຮົາກໍຊິໄດ້ລ້ຽວຊ້າຍເຂົ້າໄປເມືອງບາຈຽງເນາະ. ເສັ້ນທາງນີ້ ໂອ້ ຄັກອີ່ຫຼີ ເສັ້ນທາງເມືອງປາກຊ່ອງນີ້ ເປັນອັດສະຟານຍິງຍາວຮອດປາກຊ່ອງເລີຍ ສະບາຍທຸກຄົນເນາະ. ຈາກປາກເຊຫາເລົ່າງາມ ໄລຍະທາງກະ 70 ກິໂລແມັດເດ້ທຸກຄົນ. ຕອນນີ້ເຮົາກໍມາຮອດເມືອງເລົ່າງາມເປັນທີ່ຮຽບຮ້ອຍແລ້ວ ໃນເວລາ 5 ໂມງແລງເນາະ 5 ໂມງແລງ. ອັນນີ້ຄືເທດສະບານເມືອງເລົ່າງາມ ແລະ ຖືວ່າຄລິບວິດີໂອນີ້ກໍຈົບທຣິບພຽງສ່ຳນີ້ທຸກຄົນ. ຖືວ່າບ່າວຕິງກໍໄດ້ເດີນທາງມາຮອດບ້ານເຮືອນເປັນທີ່ຮຽບຮ້ອຍເນາະ. ບ້ານບ່າວຕິງແມ່ນຢູ່ເມືອງເລົ່າງາມ ແຂວງສາລະວັນເນາະ. ໂອ້ຍ ໂຕ ທຸກຄົນເອີຍ ຖືວ່າເປັນອີກປະສົບການໜຶ່ງທີ່ວ່າຂ້ອຍຢາກເຮັດ ທຳຕາມຄວາມຝັນເນາະ, ຖືວ່າຄວາມຝັນຂອງຂ້ອຍມື້ນີ້ສຳເລັດຮຽບຮ້ອຍເນາະ. ມາຮອດບ້ານ ໂອ້ ຮູ້ສຶກແບບດີໃຈແຮງເນາະ. ການຂີ່ລົດແບບອອກທຣິບນີ້ກະດີຢ່າງໜຶ່ງທຸກຄົນເອີຍ, ມັນແບບມີຄວາມຮູ້ສຶກແບບຫຼາກຫຼາຍ ເຮັດໃຫ້ເຮົານີ້ຢູ່ກັບໂຕຂອງເຮົາເອງຫຼາຍຂຶ້ນເນາະ. ອັນນີ້ຄືບັນຍາກາດເມືອງເລົ່າງາມເລີຍທຸກຄົນເນາະ. ມາຮອດນີ້ກໍຊິຈົບຄລິບພຽງສ່ຳນີ້ເດີທຸກຄົນ ເພາະວ່າເຮົາມາຮອດເລົ່າງາມແລ້ວເດ້ເນາະ. ແລະ ບັດນີ້ຕໍ່ໄປເຮົາກໍຊິບໍ່ໄດ້ຢູ່ແຂວງໄຊສົມບູນອີກຕໍ່ໄປແລ້ວທຸກຄົນ ເພາະວ່າເຮົາກໍໃຊ້ຊີວິດຢູ່ພຸ້ນກໍຫຼາຍປີແລ້ວເນາະ. ແລ້ວກໍມາຮອດປີນີ້ເຮົາກໍໄດ້ກັບມາຖິ່ນເກົ່າ ຖິ່ນເກົ່າເລົ່າງາມເຮົາ. ຕໍ່ໄປກໍຊິໄດ້ຖ່າຍຄລິບວິດີໂອບັນຍາກາດແຖວເມືອງເລົ່າງາມໃຫ້ທຸກຄົນເບິ່ງແລ້ວບັດນີ້. ແນວໃດກໍເປັນກຳລັງໃຈເດີທຸກຄົນເອີຍ, ຝາກກົດຕິດຕາມ ກົດ Subscribe ເປັນກຳລັງໃຈໃຫ້ບ່າວຕິ່ງແດ່ເດີ. ມາຮອດນີ້ກໍຊິຈົບຄລິບພຽງສ່ຳນີ້ທຸກຄົນ. ຂອບໃຈທຸກທ່ານທີ່ຕິດຕາມຮັບຊົມຄລິບບ່າວຕິ່ງຕັ້ງແຕ່ຕົ້ນຈົນຈົບເນາະ. ຫວັງວ່າເຮົາຄົງຈະໄດ້ໄປອີກໄຊສົມບູນ ຫຼືວ່າຊິໄດ້ໄປຫຼືບໍ່ ກະລໍຊົມຕິດຕາມຮັບຊົມກັນເນາະທຸກຄົນ. ເອົາ ພົບກັນຄລິບໜ້າ, ມື້ນີ້ຂໍຕົວລາໄປກ່ອນ. ສະບາຍດີ.